ສັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ໄດ້ລາຍງານວ່າ ທິດທາງໃນຕໍ່ໜ້າຈະສູ້ຊົນເຮັດໃຫ້ເສດຖະກິດຂອງນະຄອນຫຼວງວຽງຈັນຂະຫຍາຍຕົວໃນລະດັບ8%, ສູ້ຊົນຈັດເກັບລາຍຮັບໃຫ້ໄດ້ 14 ພັນກວ່າຕື້ກີບ. ວຽກຈຸດສຸມຈະຄຸ້ມຄອງເສດຖະກິດໃຫ້ມີສະຖຽນລະພາບ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ແກ້ໄຂບັນຫາເຄັ່ງຮ້ອນຂອງເສດຖະກິດການເງິນ ແລະ ບັນຫາເງິນເຟີ້, ອັດຕາແລກປ່ຽນ ແລະ ລາຄາສິນຄ້າ ແລະ ໜີ້ສິນ. ນອກນີ້ຜ່ານມາຍັງໄດ້ຍູ້ແຮງການເຕີບໂຕຂອງເສດຖະກິດ ຜ່ານການຈັດຕັ້ງປະຕິບັດຕົວຈິງ, ສາມາດເຮັດໃຫ້ເສດຖະກິດນະຄອນຫຼວງວຽງຈັນ ສາມາດສືບຕໍ່ຂະຫຍາຍຕົວຕາມແຜນການ 5 ປີ, ກຳນົດສະເລ່ຍ 5.34% ຕໍ່ປີ. ສຳລັບປີ 2025 ຄາດວ່າຈະຂະຫຍາຍຕົວໃນລະດັບ 6.6%. ໄດ້ສືບຕໍ່ເອົາໃຈໃສ່ຈັດຕັ້ງປະຕິບັດແຜນງົບປະມານແຫ່ງລັດຕາມທິດບຸກທະລຸ ແລະ ເປັນເຈົ້າຕົນເອງສູງກວ່າເກົ່າ, ໂດຍຖືເອົາວຽກງານການຫັນເປັນທັນສະໄໝ ເປັນວຽກບຸລິມະສິດ, ໂດຍສະເພາະວຽກງານຂົງເຂດການຄຸ້ມຄອງຈັດເກັບລາຍຮັບ, ຄຸ້ມຄອງລາຍຈ່າຍ ແລະ ບໍລິຫານຄຸ້ມຄອງອົງກອນ, ໂດຍການສືບຕໍ່ປັບປຸງ ແລະ ຈັດຕັ້ງຜັນຂະຫຍາຍລະບົບໄອທີທີ່ມີຢູ່ແລ້ວຂອງກະຊວງການເງິນໃຫ້ຄົບຊຸດ ແລະ ທົ່ວເຖິງ, ເພື່ອເປັນການປ່ຽນແທນບໍລິຫານດ້ວຍລະບົບເຈ້ຍສໍເທື່ອລະກ້າວ, ໄດ້ເພີ່ມທະວີກວດກາຕ້ານ ແລະ ສະກັດກັ້ນການຮົ່ວໄຫຼຂອງງົບປະມານ ເປັນຕົ້ນ ແກ້ໄຂບັນດາຂອດຂັ້ນບໍລິຫານຕ່າງໆ ຢູ່ຈຸດບໍລິການຂອງເຈົ້າໜ້າທີ່ລັດ, ອຳນວຍຄວາມສະດວກໃຫ້ຜູ້ປະກອບການສາມາດມອບພັນທະຜ່ານລະບົບເອເລັກໂທຣນິກ, ຜ່ານເວັບໄຊໃຫ້ຫຼາຍຂຶ້ນ. ຜ່ານການຈັດຕັ້ງປະຕິບັດບັນດາມາດຕະການຕ່າງໆ ເຮັດໃຫ້ສາມາດຈັດເກັບລາຍຮັບໄດ້ທັງໝົດ 41 ພັນກວ່າຕື້ກີບ, ປະຕິບັດໄດ້ລື່ນແຜນ 42%, ສາມາດສະໜອງລາຍຈ່າຍງົບປະມານໃສ່ແຜນພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນ, ໄດ້ສຸມໃສ່ແກ້ໄຂໜີ້ສິນ ໂດຍນຳໃຊ້ຫຼາຍແຫຼ່ງທຶນ ເປັນຕົ້ນ ແຫຼ່ງທຶນຈາກງົບປະມານບ້ວງປົກກະຕິ, ບ້ວງເງິນເກີນແຜນ, ສະເໜີຈ່າຍໜີ້, ສະເໜີອອກພັນທະບັດ, ເຊິ່ງສາມາດແກ້ໄຂໜີ້ສິນບັນດາໂຄງການລົງທຶນຂອງລັດແຕ່ປີ 2015 ຄືນຫຼັງ ຈຳນວນ 78 ໂຄງການ, ຫຼຸດເຫຼືອ 29 ໂຄງການ, ລວມມູນຄ່າຄ້າງຊຳລະໜີ້ຕາມໜ້າວຽກສຳເລັດ 282.17 ຕື້ກີບ. ພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ ເອົາໃຈໃສ່ຊຸກຍູ້ສົ່ງເສີມກຸ່ມການຜະລິດພາຍໃນ ເພື່ອຫຼຸດຜ່ອນການນຳເຂົ້າ, ພ້ອມທັງເຜີຍແຜ່ເຕັກນິກວິຊາການຈາກການຜະລິດ, ການປຸງແຕ່ງຂັ້ນຕົ້ນ, ໂດຍເນັ້ນໃສ່ພືດ ແລະ ສັດເປັນຫຼັກ ເຊັ່ນ ກຸ່ມປູກເຂົ້າ, ພືດຜັກ, ໄມ້ໃຫ້ໝາກ ແລະ ພືດອຸດສາຫະກຳ. ດ້ານການລ້ຽງສັດແມ່ນສຸມໃສ່ການລ້ຽງໝູ, ສັດປີກ ແລະ ປາ. ປັດຈຸບັນມີກຸ່ມການຜະລິດກະສິກຳ 150 ກຸ່ມ, ມີສະມາຊິກທັງໝົດ 13,772 ຄອບຄົວ ແລະ ແປດສະຫະກອນ. ສຳລັບມາດຕະການໃນການຊຸກຍູ້ສົ່ງເສີມ ໄດ້ກຳນົດເຂດຈຸດສຸມໃນເມືອງເປົ້າໝາຍ, ໂດຍສະເພາະແມ່ນຫ້າເມືອງນອກ, ໄດ້ກຳນົດປະເພດພືດ ແລະ ສັດ ທີ່ຈະໄປຊຸກຍູ້ສົ່ງເສີມເປັນບຸລິມະສິດ ເຊັ່ນ ໝູ, ປາ, ສັດປີກ, ເຂົ້າ ແລະ ພືດຜັກ ທີ່ໄດ້ເອກະພາບກັບກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ກຳນົດເປົ້າໝາຍໃນການສ້າງເປັນກຸ່ມແຕ່ລະປະເພດ ເຊັ່ນ ກຸ່ມຜະລິດເພື່ອຄ້ຳປະກັນສະບຽງອາຫານ, ກຸ່ມຜະລິດເປັນສິນຄ້າເພື່ອຈຳໜ່າຍພາຍໃນ ແລະ ສົ່ງອອກ. ພ້ອມນີ້ກໍໄດ້ອອກຂໍ້ຕົກລົງແຕ່ງຕັ້ງພະນັກງານວິຊາການລົງປະຈຳແຕ່ລະເມືອງ ເພື່ອແນະນຳທາງດ້ານວິຊາການ, ຍົກລະດັບມາດຕະຖານການປູກການລ້ຽງ, ສ້າງຄອບຄົວຕົວແບບ, ສ້າງເປັນຟາມຕົວແບບ, ສ້າງເປັນກຸ່ມການຜະລິດ ແລະ ກ້າວເປັນສະຫະກອນທີ່ເຂັ້ມແຂງ. ພ້ອມດຽວກັນໄດ້ອຳນວຍຄວາມສະດວກໃນການເຂົ້າຫາແຫຼ່ງທຶນ SME ແລະ ທຶນນະໂຍບາຍຂອງລັດຖະບານທີ່ມີດອກເບ້ຍຕ່ຳ, ພ້ອມທັງຊຸກຍູ້ສົ່ງເສີມບັນດາກຸ່ມ ແລະ ສະຫະກອນໃຫ້ເຂົ້າເຖິງການປຸງແຕ່ງຜະລິດຕະພັນກະສິກຳຂັ້ນຕົ້ນ ແລະ ຕະຫຼາດ. ໃນໄລຍະວັນເສົາ ແລະ ວັນອາທິດທີ່ຜ່ານມາ, ກົງກັບວັນທີ 20 ຫາ 21 ທັນວາ 2025 ເປັນໄລຍະສົ່ງທ້າຍພິທີຈັດງານບຸນໃຫຍ່ສົ່ງທ້າຍປີ 2025 ຢູ່ທີ່ສຳນັກວິປັດສະນາກຳມະຖານ ວັດປ່ານາຄູນນ້ອຍ, ບ້ານນາຄູນ, ເມືອງນາຊາຍທອງ, ນະຄອນຫຼວງວຽງຈັນ, ໂດຍເປັນການຈັດງານບຸນໃຫຍ່ຮ່ວມກັນ ລະຫວ່າງກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ ວັດປ່ານາຄູນນ້ອຍ ແລະ ກຳມາທິການສາທາລະນູປະການສູນກາງ, ເຊິ່ງງານຄັ້ງນີ້ແມ່ນໄດ້ເລີ່ມມາຕັ້ງແຕ່ວັນທີ 16 ທັນວາ ຈົນເຖິງວັນທີ 21 ທັນວາຈຶ່ງສຳເລັດ, ທີ່ລວມມີຫຼາຍກິດຈະກຳ ຫຼື ພິທີກຳທາງສາສະໜາ, ໂດຍສະເພາະສອງວັນຜ່ານມາ ກໍຄືວັນເສົາ ແລະ ວັນອາທິດ ທີ່ໄດ້ມີສາມພິທີກຳໃຫຍ່ຄື ພິທີເທທອງຫຼໍ່ພະພຸດທະຮູບເກົ້າອົງ, ຕັກບາດແດ່ພະສົງ 80 ອົງ ແລະ ສົມໂພດພະພຸດທະຮູບ ທີ່ໄດ້ຫຼໍ່ ແລະ ຕົບແຕ່ງສຳເລັດໃນໄລຍະຜ່ານມາ ເພື່ອປະດິດສະຖານໄວ້ທີ່ວັດປ່ານາຂຸນນ້ອຍ ໂດຍການນຳພາ ແລະ ຊີ້ນຳຂອງພະອາຈານໃຫຍ່ ສີທົນ ໄຊຍະວົງສອນ ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ, ທັງເປັນເຈົ້າອະທິການສຳນັກວິປັດສະນາກຳມະຖານວັດປ່ານາຂຸນນ້ອຍ ແລະ ພະອາຈານໃຫຍ່ ບຸນທະວີ ປະສິດທິສັກ ຫົວໜ້າກຳມາທິການສາທາລະນຸປະການສູນກາງອົງການພຸດທະສາສະໜາສຳພັນລາວ. ພິທີເທທອງຫຼໍ່ພະພຸດທະຮູບເກົ້າອົງ ແມ່ນໄດ້ຈັດຂຶ້ນໃນຕອນແລງຂອງວັນທີ 20 ທັນວາ 2025 ໂດຍໄດ້ຮັບຄວາມເມດຕາຈາກພະເຖລານຸເຖລະ ຈາກສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ເຂົ້າຮ່ວມເປັນປະທານພິທີ ຕະຫຼອດຮອດພະສົງສາມະເນນຈາກສູນກາງນະຄອນຫຼວງວຽງຈັນ ແລະ ເມືອງນາຊາຍທອງ ເຂົ້າຮ່ວມ, ຝ່າຍຄາລະວາດ ແລະ ເຈົ້າພາບ, ເຈົ້າສັດທາ ຫຼໍ່ພະພຸດທະຮູບ ນຳໂດຍແມ່ປ້າ ບົວໄລ ຈິດມະນີ ພັນລະຍາຮອງປະທານປະເທດ, ພ້ອມດ້ວຍການນຳພັກລັດ, ປະຊາຊົນຊາວບ້ານນາຄູນ ຕະຫຼອດມວນຊົນຊາວພຸດເຂົ້າຮ່ວມພິທີເປັນຈຳນວນຫຼາຍ. ສຳລັບພະພຸດທະຮູບເກົ້າອົງທີ່ເທທອງຫຼໍ່ໃນຄັ້ງນີ້ ແມ່ນຈະນຳໄປປະດິດສະຖານໄວ້ຢູ່ທີ່ແຂວງຜົ້ງສາລີ ເພື່ອໃຫ້ປະຊາຊົນຊາວແຂວງ ກໍຄືຊາວພຸດ ໄດ້ກາບໄຫວ້ສັກກາລະບູຊາ, ໂດຍໄດ້ມີເຈົ້າພາບເຈົ້າສັດທາເທທອງຫຼໍ່ຮ່ວມກັນທັງໝົດ 14 ຄອບຄົວຄື ຄອບຄົວແມ່ປ້າ ບົວໄລ ຈິດມະນີ, ແມ່ປ້າ ຄຳເມິງ ວໍລະຈິດ, ແມ່ປ້າ ມະນີວອນ ວີລະວົງ, ແມ່ປ້າ ທອງເລົ່າ ແສງອາພອນ ພ້ອມດ້ວຍຄອບຄົວລູກຫຼານ, ຄອບຄົວທ່ານນາງ ນິດຕະຍາ ບຸດປະເສີດ, ຄອບຄົວແມ່ຕູ້ນ້ອຍ ບຸດປະເສີດ, ຄອບຄົວທ່ານ ພັນແສງ ສໍລາງກຸນ, ຄອບຄົວທ່ານ ຈອມໃຈ ຈັນແດງ, ຄອບຄົວສະຖາບັນດິດອິນຊີຊຽງໃໝ່, ຄອບຄົວທ່ານ ອຸ່ນຄຳ ພົງສະຫວັດ, ຄອບຄົວທ່ານ ສົມຫວັງ ຊົງວິໄລ, ຄອບຄົວທ່ານ ທອງເພື່ອນ ຂັນຕິວົງ, ຄອບຄົວທ່ານ ປະດິດ ໂພທິສານ ແລະ ຄອບຄົວທ່ານນາງ ວະດີ ບໍລິສັດເດີນທະເລນຳເຂົ້າ. ຫຼັງຈາກພິທີເທທອງຫຼໍ່ພະພຸດທະຮູບເກົ້າອົງສຳເລັດແລ້ວ, ຕໍ່ມາໃນຕອນເຊົ້າຂອງວັນທີ 21 ທັນວາ 2025 ເລີ່ມແຕ່ 7 ໂມງເຊົ້າ ໄດ້ເຕົ້າໂຮມພະສົງສາມະເນນ, ເຈົ້າພາບ, ເຈົ້າສັດທາ ຕະຫຼອດຮອດຊາວພຸດທະສາສະນິກະຊົນ ສືບຕໍ່ໃນພິທີຕັກບາດແດ່ພະສົງ 80 ອົງ ຢູ່ທີ່ເດີ່ນອະນຸສອນສະຖານຮູບປັ້ນຫຼໍ່ຂອງຍາທ່ານໃຫຍ່ ສາລີ ກັນຕະສີໂລ ພ້ອມຮັບພອນຫຍາດນ້ຳ ແລະ ຟັງທຳມະເທດສະໜາ, ໂດຍສະເພາະເປັນການຕັກບາດທຳບຸນທີ່ຮັກສາໄດ້ວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຄົນລາວຊາວພຸດ ທີ່ຍັງສືບທອດກັນມາແຕ່ດຶກດຳບັນ, ເປັນຕົ້ນແມ່ນການນຸ່ງຖືທີ່ມີຄວາມເປັນເອກະລັກແບບລາວໆ, ຜູ້ຍິງນຸ່ງສິ້ນບ່ຽງແພ, ສ່ວນຜູ້ຊາຍກໍນຸ່ງເຄື່ອງສຸພາບ ແລະ ບ່ຽງແພ ທີ່ເປັນເອກະລັກຂອງການນຸ່ງຖືແບບຄົນລາວຊາວພຸດ ທີ່ມີຄວາມສວຍງາມໂດດເດັ່ນ. ຕໍ່ມາໃນຕອນຄ່ຳຂອງວັນດຽວກັນ, ຊາວພຸດກໍເລີ່ມຄ່ອຍທະຍອຍເດີນທາງເຂົ້າມາວັດ, ກຽມເຄື່ອງຂອງ ແລະ ຈັບຈອງຈັດສະຖານທີ່ ເພື່ອກຽມຄວາມພ້ອມໃນການຮ່ວມພິທີກຳສົມໂພດພະ ຫຼື ພິທີເທລະພິເສກພະພຸດທະຮູບທີ່ໄດ້ເທທອງຫຼໍ່ຕົບແຕ່ງສຳເລັດ ແລະ ແຫ່ມາປະດິດສະຖານໄວ້ວັດປ່ານາຂຸນນ້ອຍ, ເຊິ່ງເປັນພະພຸດທະຮູບປາງຊະນະມານທີ່ພ້ອມພຽງກັນຫຼໍ່ຂຶ້ນມາເປັນຕົວແທນອົງສຳມາສຳພຸດທະເຈົ້າ ໃຫ້ຊາວພຸດໄດ້ກາບໄຫວ້ບູຊາ, ໃຫ້ຄວາມເມດຕາ. ເຂົ້າຮ່ວມເປັນປະທານພິທີໂດຍພະອາຈານໃຫຍ່ ບຸນມີ ຍານະວິໂຣ ຄະນະທີ່ປຶກສາສູນກາງອົງການພຸດທະສາສະໜາແຫ່ງ ສປປ ລາວ, ພະອາຈານໃຫຍ່ ບຸນທະວີ ປະສິດທິສັກ ຫົວໜ້າກຳມາທິການສາທາລະນຸປະການສູນກາງອົງການພຸດທະສາສະໜາສຳພັນລາວ, ພະອາຈານໃຫຍ່ ສີທົນ ໄຊຍະວົງສອນ ຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ. ສຳລັບຄ່ຳຄືນມື້ນີ້ກະເປັນອີກວາລະໜຶ່ງ ທີ່ພະສົງສາມະເນນ ອອກຕົນຍາດໂຍມພຸດທະສາສະນິກະຊົນທັງຫຼາຍ ໄດ້ພ້ອມພຽງກັນມາເຕົ້າໂຮມຢູ່ທີ່ວັດປ່ານາຄູນນ້ອຍ ເມືອງນາຊາຍທອງ ນະຄອນຫຼວງວຽງຈັນ ເຊິ່ງເປັນສຳນັກປະຕິບັດກຳມະຖານຂອງສູນກາງ ອພສ ອີກວາລະໜຶ່ງ. ເຊິ່ງໂດຍການນຳພາຂອງພະອາຈານໃຫຍ່ ສີທົນ ໄຊຍະວົງສອນ ເຈົ້າສຳນັກແຫ່ງນີ້ ໄດ້ນຳພາສິດສານຸສິດທັງຫຼາຍ ທັງພະສົງ ສາມະເນນ ແລະກະຍາດໂຍມ ໄດ້ພ້ອມພຽງກັນສ້າງພະພຸດທະຮູບຂຶ້ນ ເປັນຈຳນວນຫຼາຍອົງໃນໄລຍະຜ່ານມາ. ເຊິ່ງມື້ນີ້ເຮົາໄດ້ພ້ອມພຽງກັນເຮັດບຸນສົມໂພດ ຫຼືວ່າບຸນພຸດທາພິເສກ. ກ່ອນທີ່ເຮົາຈະເຂົ້າສູ່ບຸນພຸດທາພິເສກ ຫຼື ສົມໂພດພະພຸດທະຮູບ, ມື້ວານນີ້ເຮົາກໍໄດ້ຫຼໍ່ພະພຸດທະຮູບຂຶ້ນອີກເກົ້າອົງ, ເຊິ່ງຈະໄດ້ເຮັດພິທີສົມໂພດໃນໂອກາດຕໍ່ໄປ. ການຫຼໍ່ພະພຸດທະຮູບແຕ່ລະຄັ້ງ, ເປົ້າໝາຍຈຸດປະສົງໃນການສ້າງພະພຸດທະຮູບ ກະຈະແຈ້ງດັ່ງທີ່ພະອາຈານໃຫຍ່ສີທົນ ໄຊຍະວົງສອນ ໄດ້ກ່າວລາຍງານໄປແລ້ວນັ້ນ. ຟັງເພິ່ນກ່າວລາຍງານໄປແລ້ວນັ້ນ ເປັນທີ່ພາກພູມໃຈ, ດີອົກດີໃຈ, ຊື່ນອົກຊື່ນໃຈ ນຳເຈົ້າພາບເຈົ້າສັດທາທີ່ມີໂອກາດມີວາດສະໜາໄດ້ສ້າງພະພຸດທະຮູບດັ່ງກ່າວນີ້ຂຶ້ນ. ຖ້າຫາກວ່າທ່ານທັງຫຼາຍບໍ່ໄດ້ເຂົ້າຫ້ອງປະຕິບັດ, ຄືບໍ່ໄດ້ປະຕິບັດກຳມະຖານນຳພະອາຈານໃຫຍ່ສີທົນ ໄຊຍະວົງສອນ ຢູ່ທີ່ຫ້ອງປະຕິບັດທຳ, ບາງເທື່ອອາດຈະບໍ່ມີວາດສະໜາໄດ້ສ້າງກໍໄດ້. ເພາະວ່າຄົນເຮົາທີ່ຈະໄດ້ສ້າງພະພຸດທະຮູບນີ້ ອັນທີໜຶ່ງ ກໍຕ້ອງເປັນຜູ້ມີສັດທາຕັ້ງໝັ້ນໃນພະລັດຕະນະໄຕ, ສອງ ເປັນຜູ້ໄດ້ປະຕິບັດທຳພໍສົມຄວນ, ສາມ ມີຄູບາອາຈານຜູ້ສ້າງແນະນຳພ່ຳສອນ ແລະ ອຳນວຍຄວາມສະດວກ ຊີ້ນຳນຳພາໃນການຈັດສ້າງ, ເຮົາຈຶ່ງເຮັດໄດ້. ລາງຄົນມີເງິນຢູ່, ຜູ້ຂ້າຢາກເຮັດພະພຸດທະຮູບເດ້, ບໍ່ມີຜູ້ພາເຮັດ. ລາງຄົນມີສັດທາຢາກສ້າງພະພຸດທະຮູບເດ້, ເງິນພັດບໍ່ພໍນະ, ອົງປະກອບບໍ່ຄົບ. ດ້ວຍເຫດນັ້ນ ເຈົ້າພາບເຈົ້າສັດທາທັງຫຼາຍ ທີ່ໄດ້ສ້າງພະພຸດທະຮູບໃນຊຸດນີ້ ຊື່ວ່າທ່ານນັ້ນມີອົງປະກອບຄົບຖ້ວນສົມບູນ, ນັ້ນກໍຄືມີຄູບາອາຈານທີ່ດີ ຄອຍແນະນຳພ່ຳສອນຊີ້ທິດເຍືອງທາງ, ເປັນຜູ້ມີຊັບພໍສົມຄວນ ແລະ ເປັນຜູ້ມີສັດທາຕັ້ງໝັ້ນໃນພະລັດຕະນະໄຕ. ອັນນີ້ຖືວ່າເປັນໂອກາດພິເສດ, ຖືວ່າເປັນບຸນທີ່ສຳເລັດໄດ້ດັ່ງຄຳມັກຄຳປາດຖະໜາ. ຫຼັງຈາກຮັບຟັງທຳມະເທດສະໜາແລ້ວ, ກໍໄດ້ເລີ່ມຕາມຂັ້ນຕອນຂອງພິທີສົມໂພດ ຫຼື ເຖລາພິເສກ, ເຊິ່ງພະເຖລານຸເຖລະກໍໄດ້ນຳພາເຈົ້າພາບເຈົ້າສັດທາໄຕ້ທຽນບູຊາ ແລະ ພ້ອມພຽງກັນນັ່ງສະມາທິ ຮ່ວມຈິດຮ່ວມໃຈກັນຮ່ວມສົມໂພດພະຕະຫຼອດທັງຄືນຈຶ່ງສຳເລັດພິທີ. ທີ 22 ທັນວາ 2025 ຄະນະໂຄສະນາອົບຮົມນະຄອນຫຼວງວຽງຈັນ, ພະແນກໂຍທາທິການ ແລະ ຂົນສົ່ງ ແລະ ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມໂຄສະນາການຈັດຕັ້ງປະຕິບັດໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ໃຫ້ຄູອາຈານ ແລະ ນັກຮຽນຂອງໂຮງຮຽນມັດທະຍົມສົມບູນວຽງຈັນ ໂດຍການເຂົ້າຮ່ວມຂອງທ່ານ ຄຳພັນ ວັນທະນາ ຫົວໜ້າໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ, ເຊິ່ງທ່ານໄດ້ນຳສະເໜີໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ເປັນຕົ້ນແມ່ນ ສະພາບການສັນຈອນໃນນະຄອນຫຼວງວຽງຈັນ, ເຊິ່ງສາເຫດຕົ້ນຕໍແມ່ນຍ້ອນຈຳນວນຍານພາຫະນະເພີ່ມຂຶ້ນສະເລ່ຍ 7 ຫາ 10 ສ່ວນຮ້ອຍຕໍ່ປີ, ຈອດລົດແຄມທາງຍ້ອນບໍ່ມີສະຖານທີ່ຈອດລົດ, ການບໍລິການຂົນສົ່ງສາທາລະນະບໍ່ສະດວກ ແລະ ພຽງພໍ, ລະບົບການຄຸ້ມຄອງການສັນຈອນບໍ່ເປັນລະບົບຄົບຊຸດ ແລະ ອື່ນໆ. ການແກ້ໄຂໃນໄລຍະຜ່ານມາ ສ່ວນຫຼາຍໄດ້ເນັ້ນພຽງແຕ່ການສ້າງ ແລະ ປັບປຸງເສັ້ນທາງ, ເຮັດໃຫ້ການແກ້ໄຂບັນຫາບໍ່ຍືນຍົງ, ເພາະຍິ່ງສ້າງເສັ້ນທາງເພີ່ມຫຼາຍເທົ່າໃດ, ກໍມີຈຳນວນຍານພາຫະນະເພີ່ມຂຶ້ນເປັນເງົາຕາມຕົວ. ດັ່ງນັ້ນ, ຜ່ານການສຶກສາ ແລະ ຈັດຕັ້ງປະຕິບັດຫຼາຍໂຄງການ, ຫຼາຍອົງການຈັດຕັ້ງສາກົນຈຶ່ງເຫັນດີເປັນເອກະພາບຕໍ່ແນວທາງການແກ້ໄຂທີ່ມີລັກສະນະຮອບດ້ານຄົບຊຸດ, ເອົາການບໍລິການຂົນສົ່ງສາທາລະນະເປັນໃຈກາງ ຄືດັ່ງໂຄງການນີ້, ຫັນປ່ຽນຈາກການໃຊ້ລົດສ່ວນຕົວມາເປັນລົດຂົນສົ່ງສາທາລະນະ ຫຼື ສ່ວນລວມ, ເຊິ່ງລົດເມດ່ວນ BRT ແມ່ນລະບົບລົດເມທີ່ສາມາດບໍລິການຢ່າງມີປະສິດທິພາບ ດ້ວຍຄວາມວ່ອງໄວ ແລະ ຄຸນນະພາບດີ, ພ້ອມທັງມີລາຄາໂດຍສານຕ່ຳ. ໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ມີຈຸດປະສົງຕົ້ນຕໍ ເພື່ອຈະຍົກລະດັບຄຸນນະພາບຊີວິດການເປັນຢູ່ຂອງຊາວນະຄອນຫຼວງວຽງຈັນ ໂດຍການປັບປຸງການເຂົ້າເຖິງ ການບໍລິການຂົນສົ່ງສາທາລະນະ, ແນໃສ່ການປັບປຸງບັນຫາການສັນຈອນແອອັດ ເຂດໃຈກາງເມືອງ. ນອກຈາກນັ້ນ ກໍເພື່ອຫຼຸດຜ່ອນອຸບັດຕິເຫດຕາມທ້ອງຖະໜົນ ແລະ ບັນຫາມົນລະພິດທາງອາກາດ. ສຳລັບຜົນປະໂຫຍດຈາກໂຄງການແກ້ໄຂສະພາບການສັນຈອນແອອັດ ໂດຍການສ້າງລະບົບຂົນສົ່ງສາທາລະນະທີ່ມີຄຸນນະພາບສູງ ແທນການນຳໃຊ້ພາຫະນະສ່ວນຕົວເທື່ອລະກ້າວ, ຈັດສັນບ່ອນຈອດລົດໃນຕົວເມືອງໃຫ້ເປັນລະບຽບຮຽບຮ້ອຍ, ປັບປຸງທັດສະນີຍະພາບຕົວເມືອງສີຂຽວ ແລະ ເປັນມິດກັບສິ່ງແວດລ້ອມ, ປັບປຸງທາງຍ່າງ ແລະ ແຄມທາງໃຫ້ສວຍງາມ, ເປັນຕາໜ້າຍ່າງ ແລະ ມາທ່ອງທ່ຽວ. ແຂວງເຊກອງ. ໃນລະຫວ່າງວັນທີ 15 ຫາ 19 ທັນວາ 2025, ອົງການອາຫານໂລກນຳພາສື່ມວນຊົນຈາກສູນກາງ ລົງຕິດຕາມການຈັດຕັ້ງປະຕິບັດບັນດາໂຄງການຕ່າງໆ ທີ່ໄດ້ຮັບການສະໜັບສະໜູນຈາກອົງການອາຫານໂລກ ຢູ່ແຂວງຈຳປາສັກ ແລະ ແຂວງເຊກອງ, ເຊິ່ງນຳພາການເຄື່ອນໄຫວໃນຄັ້ງນີ້ ໂດຍແມ່ນທ່ານ ວິລະກອນ ສີປະເສີດ ຜູ້ປະສານງານວຽກງານສື່ມວນຊົນອົງການອາຫານໂລກ. ສຳລັບການລົງເຄື່ອນໄຫວໃນຄັ້ງນີ້ ແມ່ນເພື່ອຮັດແໜ້ນການພົວພັນຮ່ວມມືລະຫວ່າງອົງການອາຫານໂລກກັບສື່ມວນຊົນລາວ ໃຫ້ມີຄວາມເລິກເຊິ່ງຫຼາຍຂຶ້ນ, ພ້ອມທັງເປັນການເປີດປະສົບການຮຽນຮູ້ ແລະ ຕິດຕາມກິດຈະກຳທີ່ພົ້ນເດັ່ນໃນການສະໜັບສະໜູນຂອງອົງການອາຫານໂລກ ຕໍ່ກັບວຽກງານຂອງລັດຖະບານລາວໃນຂົງເຂດຕ່າງໆ ເຊັ່ນ ການສົ່ງເສີມອາຫານໃນໂຮງຮຽນ, ວຽກໂພຊະນາການ, ການສ້າງຄວາມເຂັ້ມແຂງຂອງແມ່ຍິງ ແລະ ຄວາມໝັ້ນຄົງດ້ານສະບຽງອາຫານ ເປັນຕົ້ນ. ມື້ນີ້ພວກເຮົາຢູ່ທີ່ບ້ານແກ້ງກົມ ເປັນໜຶ່ງໃນບ້ານເປົ້າໝາຍຂອງໂຄງການອາຫານທ່ຽງໃນໂຮງຮຽນ ທີ່ພວກເຮົາໄດ້ເລີ່ມຈັດຕັ້ງປະຕິບັດໂຄງການມາຕັ້ງແຕ່ປີ 2021 ພາຍໃຕ້ການສະໜັບສະໜູນຂອງແຜນງານແມັກກາວັນດໍ 2020 ເນາະ, ກໍຄືປີນີ້ຈະເປັນປີສຸດທ້າຍຂອງແມັກກາວັນດໍ 2020. ແຕ່ໃນຂະນະດຽວກັນ ພວກເຮົາກໍໄດ້ຮັບການສະໜັບສະໜູນທຶນເພີ່ມເຕີມຈາກແມັກກາວັນດໍ 24 ເຊິ່ງສະແດງວ່າປີນີ້ພວກເຮົາຈະເລີ່ມຈັດຕັ້ງປະຕິບັດປີສຸດທ້າຍຂອງແມັກກາວັນດໍ 20 ແລະ ເປັນປີເລີ່ມຕົ້ນຂອງແມັກກາວັນດໍ 24 ເຊິ່ງຈະດຳເນີນການໄປຮອດປີ 2029 ແລະ ພາຍໃຕ້ການສະໜັບສະໜູນຂອງໂຄງການອາຫານທ່ຽງພວກເຮົານີ້ ພວກເຮົາໄດ້ຊ່ວຍເປັນອາຫານຢູ່ສາມປະເພດເນາະ ສຳລັບປີແມັກກາວັນດໍ 2024 ນີ້. ປະເພດທີໜຶ່ງກໍແມ່ນເຂົ້າທີ່ເສີມວິຕາມິນ, ອັນທີສອງກໍແມ່ນປາກະປ໋ອງ ແລະ ອັນທີສາມລະແມ່ນນ້ຳມັນພືດ. ເຊິ່ງສ່ວນທີ່ເຫຼືອກໍແມ່ນການປະກອບສ່ວນຂອງຊຸມຊົນຈາກທ້ອງຖິ່ນ, ບໍ່ວ່າຈະເປັນໃນດ້ານຂອງອາຫານສົດ ແລະ ບາງບ້ານ ແລະ ກໍຄືບ້ານເຮົານີ້ກໍມີທັງການລະດົມເປັນເງິນສົດ ຊ່ວຍຕື່ມກັບອາຫານທີ່ອົງການອາຫານໂລກໃຫ້ການສະໜັບສະໜູນ. ອັນນັ້ນກໍຄືກິດຈະກຳຫຼັກໆຂອງໂຄງການອາຫານທ່ຽງໃນໂຮງຮຽນ. ນອກຈາກນັ້ນ ເຮົາກໍມີການສ້າງຄວາມເຂັ້ມແຂງໃຫ້ແກ່ແມ່ຄົວ ແລະ ກໍຄະນະພັດທະນາການສຶກສາຂັ້ນບ້ານ ໂດຍທີ່ຈະມີການຝຶກອົບຮົມໃຫ້ຄວາມຮູ້ໃນການບໍລິຫານຈັດການໂຮງຮຽນ, ການຂຶ້ນແຜນອາຫານ. ນອກຈາກນັ້ນກໍມີການໃຫ້ຄວາມຮູ້ແກ່ນາຍສາງເນາະ ໃນການບໍລິຫານຈັດການສາງຢູ່ຂັ້ນໂຮງຮຽນ. ອັນນີ້ກໍແມ່ນກິດຈະກຳອີກອັນໜຶ່ງທີ່ພວກເຮົາໃຫ້ການສະໜັບສະໜູນມາຕັ້ງແຕ່ປີ 2021 ແລະ ຄາດວ່າໃນແຜນງານແມັກກາວັນດໍ 2024 ນີ້ ພວກເຮົາຈະສຸມໃສ່ການເສີມສ້າງຄວາມອາດສາມາດໃຫ້ແກ່ຄະນະພັດທະນາການສຶກສາຂັ້ນບ້ານ. ນອກຈາກນັ້ນ ເຮົາອາດຈະມີການຄົ້ນຄວ້າບາງງົບປະມານເພື່ອມາສົ່ງເສີມ ຫຼືວ່າປັບປຸງຄຸນນະພາບແຫຼ່ງນ້ຳເນາະ, ເພາະວ່າໃນແຜນງານແມັກກາວັນດໍ 20 ພວກເຮົາບໍ່ໄດ້ມີກິດຈະກຳແຫຼ່ງນ້ຳຄວບຄຸມທົ່ວພື້ນທີ່ໃນພາກໃຕ້ເຮົາ, ແຕ່ຄາດວ່າແມັກກາວັນດໍ 24 ນີ້ ພວກເຮົາຈະມີການຈັດສັນງົບປະມານຈຳນວນໜຶ່ງ ເພື່ອມາແກ້ໄຂສິ່ງທ້າທາຍ ກໍຄືບັນຫາຫຼັກກໍແມ່ນບັນຫານ້ຳເນາະ, ເພາະວ່ານ້ຳເປັນອີກປັດໄຈໜຶ່ງທີ່ກ່ຽວຂ້ອງກັບທຸກໆກິດຈະກຳໃນອາຫານທ່ຽງ, ບໍ່ວ່າຈະເປັນນ້ຳສຳລັບການແຕ່ງກິນ, ນ້ຳສຳລັບການເຮັດສວນຄົວ ແລະ ນອກຈາກນັ້ນກໍຄືນ້ຳເພື່ອສຸຂະອະນາໄມຂອງນັກຮຽນເນາະ. ອັນນັ້ນກໍຄືເປັນອີກເປົ້າໝາຍຫຼັກໜຶ່ງທີ່ພວກເຮົາຈະໄດ້ຮ່ວມເຮັດວຽກກັບລັດຖະບານຂັ້ນທ້ອງຖິ່ນ ກໍຄືທາງຫ້ອງການສຶກສາເມືອງເນາະ, ພະແນກການສຶກສາແຂວງ ເພື່ອຄົ້ນຄວ້າ ຫຼືວ່າຈັດບຸລິມະສິດໂຮງຮຽນທີ່ຈະໄດ້ຮັບການສະໜັບສະໜູນກິດຈະກຳເຫຼົ່ານັ້ນ. ອັນນີ້ເປັນຂໍ້ມູນຄ່າວໆຂອງ ຖ້າອີງໃສ່ການຕິດຕາມເນາະ, ເພາະວ່າປົກກະຕິພວກເຮົາຈະມີພະນັກງານຜູ້ອຳນວຍຄວາມສະດວກ ຫຼືວ່າຜູ້ປະສານງານຂັ້ນເມືອງ, ເຂົາຈະເຮັດໜ້າທີ່ໃນການລົງມາຕິດຕາມໂຮງຮຽນທຸກໆເດືອນເນາະ. ກະຄືເຮົາຈະເຫັນໄດ້ວ່າ ຄືຍົກຕົວຢ່າງ ໂຮງຮຽນແກ້ງກຸ້ມຂອງເຮົາແມ່ນເປັນອີກໜຶ່ງໃນຈຳນວນ 59 ໂຮງຮຽນຂອງເມືອງໂຂງທີ່ເຮັດໄດ້ດີ ໃນດ້ານຂອງການບໍລິຫານຈັດການສາງ, ການຈັດການສະພາບແວດລ້ອມຂອງໂຮງຮຽນ, ລວມເຖິງການຮັກສາສຸຂະອະນາໄມ. ເຮົາຈະເຫັນເນາະວ່າໃນຈຸດບ່ອນລ້າງມື ນອກຈາກມີນ້ຳໃຊ້ແລ້ວ ຕ້ອງມີສະບູເພື່ອຮັກສາເລື່ອງສຸຂະອະນາໄມ. ອັນນັ້ນກໍເປັນອີກ ຈຸດເລັກໆນ້ອຍໆ ແຕ່ໂຮງຮຽນນີ້ເຮັດໄດ້ດີ ເມື່ອທຽບໃສ່ກັບຫຼາຍໆບ່ອນທີ່ອາດຈະເບິ່ງຂ້າມໃນຈຸດນີ້. ສະແດງວ່າໃນດ້ານຂອງການຈັດຕັ້ງປະຕິບັດໂຄງການນີ້ ກໍຖືວ່າໂຮງຮຽນນີ້ເຮັດໄດ້ດີ ແລະກະຂໍ້ມູນການປຸງແຕ່ງອາຫານເນາະ ເພາະວ່າພວກເຮົາຈະມີການຕິດຕາມວ່າເພິ່ນເຮັດອາຫານປົກກະຕິບໍ່. ໂຮງຮຽນນີ້ກໍຖືວ່າແຕ່ງເປັນປົກກະຕິ. ປົກກະຕິໃນທີ່ນີ້ໝາຍເຖິງຫຍັງ? ກໍຄືທຸກໆມື້ທີ່ມີການເຂົ້າຮຽນຕ້ອງມີການແຕ່ງອາຫານເນາະ ຍົກເວັ້ນວັນພັກ ຫຼືວ່າມື້ທີ່ວ່າບໍ່ມີຄູສອນ ອັນນັ້ນກໍຖືວ່າຈະບໍ່ໄດ້ມີການແຕ່ງອາຫານຕາມປະຕິທິນຂອງກະຊວງສຶກສາເຈົ້າ. ທ່ານ ພອນສະຫວາດ ຄຳວິໄລ ກ່າວຕື່ມວ່າ ສຳລັບທິດທາງແຜນການໃນຕໍ່ໜ້າ ຄາດວ່າແຜນງານແມກາເວັນດໍ 2024 ນີ້ ຈະສຸມໃສ່ການເສີມສ້າງຄວາມສາມາດໃຫ້ຄະນະພັດທະນາການສຶກສາຂັ້ນບ້ານ. ນອກນັ້ນ ຍັງຈະມີການຄົ້ນຄວ້າບາງງົບປະມານ ເພື່ອມາສົ່ງເສີມ ຫຼື ປັບປຸງຄຸນນະພາບແຫຼ່ງນ້ຳສະອາດ, ເພາະວ່ານ້ຳເປັນອີກປັດໄຈໜຶ່ງທີ່ກ່ຽວຂ້ອງກັບທຸກໆກິດຈະກຳໃນອາຫານທ່ຽງ, ບໍ່ວ່າຈະເປັນນ້ຳສຳລັບການປຸງແຕ່ງອາຫານ, ນ້ຳສຳລັບການເຮັດສວນຄົວ, ກໍຄືນ້ຳເພື່ອສຸຂະອະນາໄມຂອງນັກຮຽນ. ຊຶ່ງເປັນເປົ້າໝາຍຫຼັກຈະໄດ້ຮ່ວມເຮັດວຽກກັບລັດຖະບານຂັ້ນທ້ອງຖິ່ນ ກໍຄືຫ້ອງການສຶກສາທິການ ແລະ ກິລາເມືອງ ແລະ ພະແນກສຶກສາທິການ ແລະ ກິລາແຂວງ ເພື່ອຄົ້ນຄວ້າ ຫຼື ຈັດບຸລິມະສິດໃນໂຮງຮຽນ. ໂອກາດນີ້ ສື່ມວນຊົນຍັງຈະໄດ້ຢ້ຽມຢາມການຈັດຕັ້ງປະຕິບັດໂຄງການທີ່ໃຫ້ການສະໜັບສະໜູນຢູ່ແຂວງເຊກອງຕື່ມອີກ. ພິທີໄດ້ຈັດຂຶ້ນໃນວັນທີ 18 ທັນວາ 2025 ຜ່ານມາ, ໂດຍການເປັນປະທານຂອງປະລິນຍາເອກ ແກ້ວອຸດອນ ບຸດສິງຄອນ ຮອງເຈົ້າແຂວງຄຳມ່ວນ, ທ່ານ ຄຳແດງ ສີບຸນເຮືອງ ຫົວໜ້າອົງການໄອຍະການປະຊາຊົນແຂວງຄຳມ່ວນ, ມີບັນດາທ່ານໃນຄະນະກຳມະການອະໄພຍະໂທດລະດັບແຂວງ, ຕະຫຼອດເຖິງເຈົ້າໜ້າທີ່ທຸກພາກສ່ວນທີ່ກ່ຽວຂ້ອງ ແລະ ນັກໂທດທີ່ມີລາຍຊື່ອະໄພຍະໂທດຫຼຸດຜ່ອນໂທດ ແລະ ອະໄພຍະໂທດປ່ອຍໂຕເຂົ້າຮ່ວມ. ທ່ານ ອຸດອນ ແກ້ວນາວົງ ຮອງຫົວໜ້າອົງການໄອຍະການປະຊາຊົນແຂວງຄຳມ່ວນ ໄດ້ຜ່ານບົດສະຫຼຸບຕີລາຄາໂດຍຫຍໍ້ ກ່ຽວກັບສະພາບການຈັດຕັ້ງປະຕິບັດວຽກງານອະໄພຍະໂທດຂອງຄະນະກຳມະການອະໄພຍະໂທດລະດັບແຂວງ ແລະ ຜ່ານບັນຊີລາຍຊື່ຂອງນັກໂທດທີ່ໄດ້ຮັບການອະໄພຍະໂທດປະຈຳປີ 2025 ພາຍຫຼັງທີ່ໄດ້ຈັດພິທີການປະກາດການໃຫ້ອະໄພຍະໂທດປະຈຳປີ 2024 ສຳເລັດແລ້ວ, ຄະນະກຳມະການ ແລະ ກອງເລຂາອະໄພຍະໂທດລະດັບແຂວງຄຳມ່ວນ ໄດ້ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ຂຶ້ນແຜນການເຄື່ອນໄຫວການໃຫ້ອະໄພຍະໂທດປະຈຳປີ 2025 ຕາມເນື້ອໃນລັດຖະບັນຍັດຂອງປະທານປະເທດ ວ່າດ້ວຍການໃຫ້ອະໄພຍະໂທດ ສະບັບເລກທີ 001/ປປທ ລົງວັນທີ 20 ມີນາ 2018. ຈາກນັ້ນຈຶ່ງໄດ້ສ້າງແຜນງານ ແລະ ສະເໜີເຈົ້າແຂວງ ເພື່ອອອກຂໍ້ຕົກລົງແຕ່ງຕັ້ງແບ່ງຄວາມຮັບຜິດຊອບ ໃນຄະນະກຳມະການ ແລະ ກອງເລຂາອະໄພຍະໂທດລະດັບແຂວງປະຈຳປີ 2025. ຈາກນັ້ນຄະນະດັ່ງກ່າວຈຶ່ງໄດ້ເປີດກອງປະຊຸມປຶກສາຫາລືຄົ້ນຄວ້າ ແລະ ຈັດຕັ້ງເຜີຍແຜ່ເຊື່ອມຊຶມລັດຖະບັນຍັດ ແລະ ແຈ້ງການແນະນຳຕ່າງໆທີ່ກ່ຽວຂ້ອງກັບວຽກງານອະໄພຍະໂທດ ເພື່ອຈັດຕັ້ງປະຕິບັດໃຫ້ຖືກຕ້ອງ ແລະ ທັນຕາມກຳນົດເວລາ. ຕາມສະຖິຕິການເກັບກຳຂໍ້ມູນນັກໂທດທົ່ວແຂວງມາຮອດວັນທີ 30 ເມສາ 2025 ມີນັກໂທດທັງໝົດ 1,344 ຄົນ, ຍິງ 152 ຄົນ, ໃນນີ້ຕ່າງປະເທດ 16 ຄົນ, ຍິງສອງຄົນ ແລະ ມີໂທດຕະຫຼອດຊີວິດທັງໝົດ 23 ຄົນ, ຍິງຫ້າຄົນ, ໂທດປະຫານຊີວິດ 12 ຄົນ. ສະເພາະນັກໂທດທີ່ໄດ້ເງື່ອນໄຂສະເໜີການໃຫ້ອະໄພຍະໂທດ ດ້ວຍການຫຼຸດຜ່ອນໂທດ ແລະ ປ່ອຍຕົວປະຈຳປີ 2025 ມີທັງໝົດ 412 ຄົນ, ຍິງ 46 ຄົນ. ນັກໂທດທີ່ໄດ້ເງື່ອນໄຂສະເໜີການໃຫ້ອະໄພຍະໂທດດ້ວຍການຫຼຸດຜ່ອນໂທດ ທັງໝົດ 381 ຄົນ, ຍິງ 41 ຄົນ. ໃນນັ້ນ ນັກໂທດຄະດີຢາເສບຕິດ 366 ຄົນ, ຍິງ 40 ຄົນ ແລະ ນັກໂທດຄະດີທົ່ວໄປທັງໝົດ 15 ຄົນ, ຍິງໜຶ່ງຄົນ. ນັກໂທດທີ່ໄດ້ເງື່ອນໄຂສະເໜີການໃຫ້ອະໄພຍະໂທດດ້ວຍການປ່ອຍຕົວມີທັງໝົດ 30 ຄົນ, ຍິງສີ່ຄົນ. ໃນນັ້ນ ນັກໂທດຄະດີຢາເສບຕິດທັງໝົດ 28 ຄົນ, ຍິງສີ່ຄົນ ແລະ ນັກໂທດຄະດີທົ່ວໄປທັງໝົດສອງຄົນ. ໃນພິທີ ປະລິນຍາເອກ ແກ້ວອຸດອນ ບຸດສິງຄອນ ກໍໄດ້ມອບໃບຢັ້ງຢືນຂອງຄະນະກຳມະການອະໄພຍະໂທດລະດັບແຂວງ ໃຫ້ແກ່ບັນດານັກໂທດທີ່ໄດ້ຮັບການອະໄພຍະໂທດຫຼຸດຜ່ອນໂທດປ່ອຍຕົວ. ໃນວັນທີ 18 ພະຈິກ 2025 ເມືອງຄຳ ແຂວງຊຽງຂວາງ ໄດ້ຈັດພິທີປະກາດມອບຮັບກົມກອງແບບຢ່າງທາງດ້ານວັດທະນະທຳຂຶ້ນທີ່ເດີ່ນໂຮງຮຽນ ມສ ດອກຄຳ ພາຍໃຕ້ການເປັນປະທານຂອງອາຈານ ແສງ ມີພົງພັນ ອຳນວຍການໂຮງຮຽນ ມສ ດອກຄຳ, ເຂົ້າຮ່ວມໂດຍທ່ານ ສົມຈິດ ສີດາລາ ຫົວໜ້າຫ້ອງການວັດທະນະທຳ ແລະ ການທ່ອງທ່ຽວ, ມີທ່ານ ຄຳສອນ ແສນທະວົງ ຮອງຫົວໜ້າພະແນກສຶກສາທິການ ແລະ ກິລາ, ມີຫົວໜ້າພ້ອມດ້ວຍພະນັກງານທີ່ກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ. ອາຈານ ພົນສັກ ພິມດາພົນ ຮອງອຳນວຍການໂຮງຮຽນ ມສ ດອກຄຳ ໄດ້ຜ່ານບົດສະຫຼຸບໃນໄລຍະ 1 ປີຜ່ານມາໃຫ້ຮູ້ວ່າ ໂຮງຮຽນ ມສ ດອກຄຳ ກໍແມ່ນໂຮງຮຽນ ມສ ໜຶ່ງ ທີ່ຢູ່ຫ່າງຈາກເທດສະບານເມືອງ 9 ກິໂລແມັດ, ປະກອບມີເນື້ອທີ່ 3.53 ຕາແມັດ, ມີສີ່ໜ່ວຍງານຄື ໜ່ວຍງານວິຊາການ, ໜ່ວຍງານບໍລິຫານ, ໜ່ວຍງານຄຸ້ມຄອງນັກຮຽນ ແລະ ໜ່ວຍງານເຕັກໂນໂລຊີຂໍ້ມູນຂ່າວສານ, ມີອາຄານຖາວອນ, ເຄິ່ງຖາວອນ ສີ່ຫຼັງ, ມີ 27 ຫ້ອງຮຽນ, ຄູອາຈານ 37 ຄົນ, ມີເຂດບໍລິການທັງໝົດແປດໝູ່ບ້ານ. ມີນັກຮຽນ 285 ຄົນ. ພາຍໃນໂຮງຮຽນຍັງໄດ້ຖືເອົາວຽກງານການເມືອງແນວຄິດ, ນິຕິກຳຕ່າງໆຂອງພັກຂອງລັດ ລົງສຶກສາອົບຮົມເຜີຍແຜ່ໃຫ້ແກ່ຖານແຖວຄູອາຈານ ແລະ ນັກຮຽນ, ມີແນວຄິດຄຸນທາດການເມືອງຢ່າງໜັກແໜ້ນ, ມີຄຸນສົມບັດ, ມີກິລິຍາມາລະຍາດ, ເວົ້າຈາສຸພາບ ແລະ ປະຕິບັດກົດລະບຽບຂອງໂຮງຮຽນວາງອອກໄດ້ເປັນຢ່າງດີ, ເຊິ່ງມັນສະແດງອອກຜົນໃຫ້ເຫັນໄດ້ຮັບ ເປັນຕົ້ນແມ່ນ ຈັດແບ່ງວິຊາສອນໃຫ້ແກ່ຄູອາຈານຢ່າງຊັດເຈນ, ສົ່ງນັກຮຽນເກັ່ງເຂົ້າສອບເສັງຢູ່ຂັ້ນເມືອງໄດ້ໜຶ່ງຄັ້ງ, ສອບເສັງປະຈຳແຕ່ລະປີໄດ້ 100 ສ່ວນຮ້ອຍ, ສ້າງຂະບວນການກິລາໄດ້ສອງຄັ້ງ, ທົດສອບຄວາມຮູ້ຄວາມສາມາດ ແລະ ທັດສະນະຂອງນັກຮຽນໄດ້ສອງຄັ້ງ, ສ້າງຂະບວນການອະນາໄມໄດ້ 28 ຄັ້ງ, ຝຶກແອບແຂ່ງຂັນສິລະປະວັນນະຄະດີໄດ້ສາມຄັ້ງ, ຖອດຖອນວຽກງານການສຶກສາກັບບັນດາໂຮງຮຽນໄດ້ສອງຄັ້ງ. ຊຸກຍູ້ໃຫ້ແຕ່ລະອົງການຈັດຕັ້ງເຄື່ອນໄຫວຕາມສິດໜ້າທີ່ ແລະ ພາລະບົດບາດຂອງຕົນໄດ້ສີ່ຄັ້ງ, ສ້າງມະຫາຊົນເພື່ອເລື່ອນເຂົ້າຊາວໜຸ່ມແມ່ຍິງໄດ້ 100 ສ່ວນຮ້ອຍ, ດຳເນີນຊີວິດການເມືອງ, ສ່ອງແສງລາຍງານ ແລະ ວາງແຜນໄດ້ແປດຄັ້ງ ແລະ ວຽກງານອື່ນກໍໄດ້ຮັບການປັບປຸງດີຂຶ້ນຢ່າງຕໍ່ເນື່ອງ. ພ້ອມນັ້ນກໍຍັງໄດ້ຕີລາຄາດ້ານດີດ້ານອ່ອນ ຂໍ້ຄົງຄ້າງ, ບົດຮຽນທີ່ຖອດຖອນໄດ້ທີ່ສຳຄັນ ແລະ ຜ່ານທິດທາງແຜນການວຽກງານການສຶກສາໃນຕອນໜ້າອີກ. ຈາກນັ້ນ, ໃນພິທີກໍຍັງໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງເລກທີ 1158 ລົງວັນທີ 3 ພະຈິກ 2025 ວ່າດ້ວຍການຮັບຮອງເອົາກົມກອງໂຮງຮຽນ ມສ ດອກຄຳ ເມືອງຄຳ ແຂວງຊຽງຂວາງ ເປັນກົມກອງແບບຢ່າງດ້ານວັດທະນະທຳ ໂດຍເປັນກຽດຂຶ້ນມອບຂອງທ່ານນາງ ໄພວັນ ພີລະວົງ ຫົວໜ້າຂະແໜງວັດທະນະທຳ ພະແນກວັດທະນະທຳການທ່ອງທ່ຽວແຂວງຊຽງຂວາງ. ໃນຕອນທ້າຍພິທີ, ທ່ານ ສົມຈິດ ສີດາລາ ໄດ້ມີຄຳເຫັນໂອ້ລົມ. ກ່ອນອື່ນໝົດ, ທ່ານຍັງໄດ້ສະແດງຄວາມຍ້ອງຍໍຊົມເຊີຍງານໃນໄລຍະຜ່ານມາ ແລະ ເນັ້ນໜັກບາງໜ້າວຽກເນື້ອໃນຕໍ່ກັບວຽກງານການສຶກສາ, ພ້ອມທັງຮຽກຮ້ອງມາຍັງຄະນະອຳນວຍການໂຮງຮຽນ, ຄູອາຈານຈົ່ງພ້ອມກັນສືບຕໍ່ປົກປັກຮັກສານາມມະຍົດໃນຄັ້ງນີ້ ໃຫ້ໝັ້ນຍືນຍົງຄົງຄູ່ກັບໂຮງຮຽນຂອງພວກເຮົາຕະຫຼອດໄປ. ຫຼັງຈາກນັ້ນ, ຄະນະປະທານພ້ອມແຂກໃນພິທີກໍໄດ້ເປີດປ້າຍ ແລະ ລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃຫ້ແກ່ການປະກາດມອບຮັບກົມກອງແບບຢ່າງດ້ານວັດທະນະທຳໃໝ່ໃນຄັ້ງນີ້. ທ່ານ ໂດລາ ໄຊຍະລົບ ຜູ້ອຳນວຍຄວາມສະດວກໂຄງການກະສິກຳເພື່ອໂພຊະນາການຂອງອົງການອາຫານໂລກປະຈຳເມືອງລະມາມ ແຂວງເຊກອງ ໄດ້ໃຫ້ສຳພາດຕໍ່ສື່ມວນຊົນໃນວັນທີ 17 ທັນວາຜ່ານມາ ທີ່ບ້ານດັ່ງກ່າວວ່າ, ໂຄງການກະສິກຳເພື່ອໂພຊະນາການໄດ້ເລີ່ມຈັດຕັ້ງປະຕິບັດມາຢູ່ເມືອງແຫ່ງນີ້ແຕ່ປີ 2019 ໃນເປົ້າໝາຍມີ 25 ບ້ານ, ແຕ່ການຈັດຕັ້ງປະຕິບັດກິດຈະກຳແປຮູບອາຫານມີທັງໝົດຫ້າບ້ານຄື ບ້ານກະຊັງກາງ, ບ້ານນ້ຳຫຽງ, ບ້ານຫ້ວຍອາວັງຊ້າງ, ບ້ານຕຸຍລານ, ບ້ານລະວິລຳພັນ. ໃນປີ 2025 ຊຶ່ງເປັນຄັ້ງທຳອິດໃນການຈັດກິດຈະກຳດັ່ງກ່າວ, ມີຜູ້ເຂົ້າຮ່ວມທັງໝົດ 15 ຄົນ, ຊາຍສາມຄົນ, ຊຶ່ງເປົ້າໝາຍຫຼັກຂອງໂຄງການກະສິກຳເພື່ອໂພຊະນາການ ແມ່ນຢາກຊ່ວຍໃຫ້ຊຸມຊົນ ກໍຄືຊາວບ້ານທີ່ຢູ່ໃນບ້ານເປົ້າໝາຍ ມີລາຍຮັບເພີ່ມຂຶ້ນ 20 ສ່ວນຮ້ອຍ, ສາມາດຮັບປະກັນທາງດ້ານສະບຽງອາຫານ, ມີອາຫານກິນທີ່ພຽງພໍໃນທຸກລະດູການ. ການຈັດຕັ້ງປະຕິບັດໂຄງການຂອງເຮົານີ້ເນາະ ແມ່ນເລີ່ມຕົ້ນຈາກຜົນກະທົບຂອງໂຄວິດເນາະ ໃນຊ່ວງປີ 2019 ແລ້ວຫຼັງຈາກນັ້ນທາງລັດຖະບານເພິ່ນກະໄດ້ທຶນສະໜັບສະໜູນຈາກອົງການຄ້ຳປະກັນສະບຽງອາຫານໂລກໃນການຈັດຕັ້ງປະຕິບັດໂຄງການ, ເຊິ່ງເປົ້າໝາຍຫຼັກໆຂອງໂຄງການເຮົານີ້ແມ່ນຢາກຊ່ວຍໃຫ້ຊຸມຊົນ ຫຼືວ່າຊາວບ້ານທີ່ຢູ່ໃນບ້ານເປົ້າໝາຍຫັ້ນມີລາຍຮັບເພີ່ມຂຶ້ນ 20 ເປີເຊັນ ແລະກະສາມາດຄ້ຳປະກັນທາງດ້ານສະບຽງອາຫານເນາະ, ໝາຍຄວາມວ່າມີອາຫານກິນທີ່ພຽງພໍໃນທຸກລະດູການ. ແລ້ວກ່ອນເຮົາຊິລົງມາຈັດຕັ້ງປະຕິບັດໂຄງການນີ້ ແມ່ນເຮົາຊິໄດ້ລົງວາງແຜນບ້ານ, ເຊິ່ງໃນນັ້ນຕ້ອງມີຜູ້ເຂົ້າຮ່ວມຢ່າງໜ້ອຍ 85 ເປີເຊັນຂຶ້ນເມືອ. ຫຼັງຈາກວາງແຜນບ້ານແລ້ວ ເຮົາຊິມີການຝຶກອົບຮົມກ່ຽວກັບວຽກໂພຊະນາການໃຫ້ກຸ່ມເປົ້າໝາຍ ຄົວເຮືອນທີ່ມີເດັກຕ່ຳກວ່າ 2 ປີ ຫຼື ເດັກຕ່ຳກວ່າ 1000 ວັນ. ເຊິ່ງໃນນັ້ນພວກເຮົາກໍໄດ້ສະໜັບສະໜູນງົບປະມານໃຫ້ແກ່ຄົວເຮືອນ ຄືຄົວເຮືອນໜຶ່ງ 2,500,000 ກີບ ຫຼື 120 ໂດລາ ທີ່ນອນໃນກຸ່ມເປົ້າໝາຍຫັ້ນ. ແລ້ວນອກຈາກວຽກໂພຊະນາການແລ້ວ ພວກເຮົາຍັງເວົ້າເຖິງວຽກກະສິກຳທີ່ໃຫ້ເຂົາເຈົ້າສ້າງສວນຄົວ ຫຼືວ່າປູກລ້ຽງຂະໜາດນ້ອຍສຳລັບການບໍລິໂພກພາຍໃນຄົວເຮືອນ. ແລ້ວນອກຈາກສົ່ງເສີມດ້ານການກະສິກຳແລ້ວ ພວກເຮົາຍັງສົ່ງເສີມເລື່ອງການຮັກສາ ແລະ ຖະໜອມອາຫານ ເຊັ່ນ ການແປຮູບອາຫານ ຄືທີ່ເຮົາໄດ້ຝຶກໃນມື້ນີ້ນີ້ເນາະ. ສາເຫດທີ່ເຮົາມີການແປຮູບອາຫານ ກໍເນື່ອງຈາກວ່າໃນບ້ານ ຫຼືວ່າໃນເຂດເມືອງລະມາມຂອງພວກເຮົານີ້ ມີຫຼາຍບ້ານທີ່ປູກພືດຜັກໄດ້ແຕ່ໄດ້ບາງລະດູເນາະ ແລ້ວເຂົາເຈົ້າ ເວລາເຂົາໝົດລະດູນັ້ນແລ້ວ ເຂົາຈະບໍ່ມີອາຫານການກິນ. ສະນັ້ນແລ້ວ ການແປຮູບອາຫານຈະເປັນສ່ວນໜຶ່ງໃນການເຮັດໃຫ້ເຂົາເຈົ້າສາມາດຖະໜອມອາຫານ ຫຼື ຮັກສາອາຫານໄວ້ກິນທີ່ໄດ້ດົນກວ່າເຈົ້າ ແລະ ກໍມີອາຫານທີ່ຫຼາກຫຼາຍໃນການບໍລິໂພກໃນແຕ່ລະລະດູການເຈົ້າ. ພ້ອມນີ້ ທ່ານນາງ ຈັນໂທ ມົງຄຸນວິໄລ ຮອງຜູ້ປະສານງານໂຄງການກະສິກຳ ແລະ ສິ່ງແວດລ້ອມ ປະຈຳເມືອງລະມາມ ແຂວງເຊກອງ ຍັງໄດ້ໃຫ້ສຳພາດວ່າ ໂຄງການດັ່ງກ່າວນີ້ຍັງໄດ້ສ້າງຄວາມເຂັ້ມແຂງໃຫ້ກັບແມ່ຍິງທີ່ຖືພາ, ແມ່ລູກອ່ອນ ແລະ ເດັກນ້ອຍຕ່ຳກວ່າ 2 ປີ ໂດຍການໃຫ້ທຶນການປູກ, ການລ້ຽງ, ເຊິ່ງໃນໄລຍະປີ 2024 ຄອບຄົວໜຶ່ງແມ່ນຈະໄດ້ 2 ລ້ານ ຫາ 2,500,000 ກີບ ໂດຍເປັນທຶນຊຸກຍູ້ການປູກການລ້ຽງ ໂດຍໃຫ້ມີສວນຄົວທີ່ຕິດກັບເຮືອນ. ຂ້າພະເຈົ້າກໍໃນນາມຂອງການກະສິກຳເນາະ ແລະ ໃນນາມຜູ້ຊ່ວຍ ຫຼືວ່າຜູ້ທີ່ຮ່ວມເນາະ ສຳລັບທີ່ວຽກງານໂຄງການກະສິກຳ ເຮົາທີ່ຊຸກຍູ້ໃຫ້ບ້ານມີສ່ວນຮ່ວມເນາະ ກໍຄືຈັ່ງຊີ້ລະ ຄືບັນດາທ່ານໄດ້ເຫັນນຳກັນເນາະ ຄັນວ່າເຮົາຊິເຮັດເລື່ອງຝຶກອົບຮົມແປຮູບອາຫານ ເຮົາກໍຕ້ອງໄດ້ແຈ້ງອຳນວຍຄວາມສະດວກ ແລ້ວເຮົາຈະຝຶກແບບວ່າອາຫານທີ່ມີໃນພື້ນບ້ານເຮົາເນາະ. ຄັນຊັ້ນແລ້ວຢາກໃຫ້ບ້ານມີສ່ວນຮ່ວມ ຄືເປັນໝາກອຶໝາກນັດທີ່ບ້ານເຮົາມີແລ້ວ ເຮົາກໍລະດົມເຂົາ ເຂົາເອົາມາຊ່ວຍເນາະ ເອົາອອກກັນຫັ້ນນະ ຄົນລະເລັກລະໜ້ອຍເນາະ ຄືບັນດາທ່ານເຫັນນີ້ເນາະ ໂຕນີ້ກໍແມ່ນບ້ານມີສ່ວນຮ່ວມເນາະ ເລື່ອງວຽກກະສິກຳເຮົາຫັ້ນ. ເຈົ້າ ໂຕນີ້ນີ້ແມ່ນວ່າເພິ່ນວ່າສ້າງຄວາມເຂັ້ມແຂງໃຫ້ແມ່ຍິງເນາະ ເດັກນ້ອຍຕ່ຳກວ່າ 2 ປີເນາະ ແມ່ມານແມ່ລູກອ່ອນເນາະ ແລະ ຄັນໃນນີ້ເພິ່ນກໍຈະມີທຶນເນາະ ທຶນໃຫ້ປູກໃຫ້ລ້ຽງສຳລັບທຶນແມ່ມານເນາະ ແມ່ມານແມ່ລູກອ່ອນຫັ້ນ. ຄັນຊັ້ນລະຄືປີ 2024 ເຮົາແມ່ນຄອບຄົວໜຶ່ງເນາະ ແມ່ນໄດ້ຢູ່ 2 ລ້ານກີບ ເຮົາຈະແມ່ນໃຫ້ຊຸກຍູ້ໃຫ້ປູກໃຫ້ລ້ຽງເນາະ ທີ່ໃຫ້ມີຄອບຄົວ ຫຼືວ່າສວນຄົວຕິດກັບຄົວເຮືອນເນາະ. ເພາະວ່າທິດທາງໃນຕໍ່ໜ້າອາດຈະຊິຊຸກຍູ້ໃຫ້ຫຼາຍກວ່ານີ້ ເພາະວ່າເຮົາໄດ້ຝຶກຢູ່ຂັ້ນເມືອງຫັ້ນເນາະ ມັນກໍມີຫຼາຍຢູ່ ມັນມີຢູ່ 12 ກິດຈະກຳເນາະ. ຄັນຊັ້ນແລ້ວເຮົາຈະມາເລືອກເອົາແຕ່ຫ້າກິດຈະກຳທີ່ຕິດພັນໃນບ້ານເຮົານີ້ເນາະ ເປັນຫຼັກໆທີ່ບ້ານເຮົາມີເນາະ ເວົ້າແລ້ວກໍເນາະ ສົມມຸດຝຶກຢູ່ບ່ອນອື່ນນະ ມັນຈະຊື້ໄດ້ເນາະ ມັນຫາໄດ້ ເຮົາກໍຈະຝຶກຫຼາຍ ແຕ່ວ່າເຮົາມາເຢື້ອງຢູ່ຂັ້ນບ້ານເຮົາ ເພິ່ນອາດຈະມີສ່ຳນີ້ ເຮົາກໍເຮັດສ່ຳນີ້ໄປກ່ອນເນາະ ແລ້ວຕໍ່ໜ້າອາດຈະຊິໄດ້ຫຼາຍຂຶ້ນເຈົ້າ. ຕາງໜ້າຜູ້ເຂົ້າຮ່ວມໂຄງການດັ່ງກ່າວ ຍັງໄດ້ໃຫ້ສຳພາດຕໍ່ສື່ມວນຊົນຂອງພວກເຮົາວ່າ. ຖືວ່າຈາກໂຄງການນີ້ ທີ່ວ່າໄດ້ຮຽນຮູ້ຫຼາຍຢ່າງ ເຊັ່ນ ການແປຮູບອາຫານ ທີ່ວ່າຈາກເມື່ອກ່ອນເນາະ ຄືຕົວຢ່າງຄືໝາກກ້ວຍເນາະ ສຸກແລ້ວກໍກິນ ກິນແລ້ວກໍໝົດບາດດຽວເນາະ ຈັ່ງຊີ້ແລ້ວເນາະ ດຽວນີ້ໄດ້ມາຮຽນຮູ້ ຄືວ່າເຮົາກໍນຳມາທອດ ມາເຮັດແປຮູບອາຫານໄວ້ກິນດົນ ທີ່ວ່າເຮົາບໍ່ມີເນາະ ສົມມຸດວ່າເຮົາສຸກນີ້ກໍໄດ້ກິນຫຼາຍມື້ຕໍ່ໄປຫັ້ນນະ ໄດ້ກິນຕະຫຼອດປີ. ເຮັດກວນໝາກນັດ ສົມມຸດເນາະ ຄືຍາມໝາກນັດມັນກໍຈະມີລະດູຝົນເນາະ ຖ້າວ່າໃນເມື່ອກ່ອນເຮົາກໍບໍ່ໄດ້ຮຽນຮູ້ວ່າຈະເຮັດແບບໃດ ມາດຽວນີ້ໄດ້ຮຽນຮູ້ວ່າຈະເຮັດກວນໝາກນັດໄວ້ກິນດົນ ເຮົາເຮັດຫຼາຍສາມາດຂາຍເປັນສິນຄ້າຫາລາຍໄດ້ທາງຄອບຄົວ. ຍັງບໍ່ທັນຈຳໜ່າຍເທື່ອ ກຳລັງໄດ້ຝຶກການຮຽນຮູ້ແປຮູບອາຫານ. ມີຄວາມຮູ້ສຶກພາກພູມໃຈຫຼາຍ ທີ່ວ່າໄດ້ເປັນຜູ້ອຳນວຍຄວາມສະດວກຂັ້ນບ້ານ ແລະກະໄດ້ກິດ ອັນນັ້ນ ກະສິກຳເພື່ອໂພຊະນາການໄລຍະ 2 ທີ່ໄດ້ຝຶກອົບຮົມການແປຮູບອາຫານ ທີ່ວ່າຮູ້ສຶກພາກພູມໃຈຫຼາຍທີ່ສຸດ ທີ່ຮຽນຮູ້ຫຼາຍຢ່າງ ທີ່ວ່າທັງການແປຮູບອາຫານ ຮັກສາຄວາມປອດໄພໄວ້ກິນດົນ. ຖືວ່າໃນປັດຈຸບັນນີ້ດີຫຼາຍຂຶ້ນ ແບບວ່າດີຂຶ້ນຫຼາຍກວ່າເກົ່າ ກວ່າເກົ່າ. ຖ້າບໍ່ມີໂຄງການໂຕນີ້ເຂົ້າມາ ບາງແມ່ ແລະ ເດັກບາງຄົນກໍຈະຂາດສານອາຫານ ແຕ່ໂຄງການນີ້ເຂົ້າມາ ແຕ່ບາງຄົນກະຈະວ່າ 90 ເປີເຊັນຊັ້ນຊະເນາະ ໄດ້ສົມບູນແບບ ໄດ້ກິນອາຫານທີ່ມີທາງດ້ານໂພຊະນາການຫຼາຍ ທີ່ຫຼາກຫຼາຍ. ໂຮງຮຽນປະຖົມສົມບູນບ້ານແກ້ງກຸ່ມ ເມືອງໂຂງ ແຂວງຈຳປາສັກ ເປັນໂຮງຮຽນໜຶ່ງທີ່ອົງການອາຫານໂລກ WFP ໃຫ້ການຊ່ວຍເຫຼືອຈັດຕັ້ງປະຕິບັດໂຄງການອາຫານທ່ຽງໃຫ້ນັກຮຽນ ເລີ່ມແຕ່ປີ 2021 ຈົນຮອດປີ 2030 ເຊິ່ງຊ່ວຍໃຫ້ນັກຮຽນຂອງໂຮງຮຽນປະຖົມສົມບູນບ້ານແກ້ງກຸ່ມດີຂຶ້ນຫຼາຍ, ບໍ່ປະລະການຮຽນ ແລະ ຍັງຊ່ວຍຫຼຸດຜ່ອນອາຫານຂອງຜູ້ປົກຄອງ, ທີ່ສຳຄັນຍັງໄດ້ຮັບສານອາຫານໂພຊະນາການທີ່ພຽງພໍ ແລະ ມີປະໂຫຍດດີຕໍ່ສຸຂະພາບ. ທ່ານນາງ ສຸກສະໝອນ ອ້ວນພົງຈະເລີນ ຮອງຜູ້ອຳນວຍການໂຮງຮຽນປະຖົມບ້ານແກ້ງກຸ່ມ ໄດ້ໃຫ້ສຳພາດຕໍ່ສື່ມວນຊົນວ່າ ໃນໄລຍະຜ່ານມາ ອົງການອາຫານໂລກໄດ້ເຂົ້າມາຊ່ວຍເຫຼືອສຳລັບອາຫານທ່ຽງໃຫ້ໂຮງຮຽນປະຖົມບ້ານແກ້ງກຸ່ມ ເລີ່ມແຕ່ປີ 2021 ຈົນມາຮອດປັດຈຸບັນ. ຜ່ານມາປະຊາຊົນຍັງບໍ່ທັນເຂົ້າໃຈກ່ຽວກັບການປຸງແຕ່ງອາຫານ, ແຕ່ວ່າໃນປັດຈຸບັນນີ້ເຫັນວ່າມີຄວາມເຂົ້າໃຈຫຼາຍຂຶ້ນ ແລະ ເຂົ້າໃຈກ່ຽວກັບໂຄງການອາຫານທ່ຽງຫຼາຍຂຶ້ນ. ໃນນັ້ນຈາກຜ່ານມາມີນັກຮຽນປະລະການຮຽນ, ປັດຈຸບັນນັກຮຽນກໍມີຄວາມສົນໃຈມາໂຮງຮຽນຫຼາຍຂຶ້ນ ແລະ ເປັນປົກກະຕິບໍ່ຂາດການຮຽນ. ທັງນີ້ກໍຍ້ອນໄດ້ຮັບການສະໜັບສະໜູນຈາກອົງການ WFP ໃນໂຄງການອາຫານທ່ຽງ, ເຊິ່ງປະກອບມີ ເຂົ້າທີ່ເສີມວິຕາມິນ, ປາກະປ໋ອງ, ນ້ຳມັນພືດ ແລະ ອາຫານຈຳນວນໜຶ່ງ ແມ່ນໄດ້ຈາກການປະກອບສ່ວນຂອງປະຊາຊົນພາຍໃນບ້ານ. ປັດຈຸບັນໂຮງຮຽນປະຖົມສົມບູນບ້ານແກ້ງກຸ່ມ ມີນັກຮຽນທັງໝົດ 90 ກວ່າຄົນ, ຍິງ 50 ກວ່າຄົນ. ສຳລັບໂຮງຮຽນເຮົາກໍແມ່ນໄດ້ຮັບໂຄງການອາຫານທ່ຽງມານີ້ ກໍແມ່ນແຕ່ປີ 2021 ຈົນຮອດປັດຈຸບັນເນາະ ແລະກະນັກຮຽນເຮົາມີຢູ່ປັດຈຸບັນນີ້ກໍແມ່ນ 96 ຄົນ ສຳລັບນັກຮຽນຕົ້ນປີ ແລະກະນັກຮຽນທີ່ວ່າມີໃນຊັ້ນຮຽນ ປ.1 ຮອດ ປ.5 ເນາະ ແຕ່ວ່າສຳລັບນັກຮຽນກິນອາຫານຈະມີຢູ່ 100 ປາຍເນາະ. ເຈົ້າ ຜ່ານມາເນາະ ກະມີການປະລະນັກຮຽນກະຄ່ອນຂ້າງວ່າຫຼາຍເນາະ. ສະນັ້ນຈຸດປະສົງຂອງເພິ່ນໄດ້ຮັບໂຄງການອາຫານທ່ຽງມານີ້ ເພື່ອໃຫ້ນັກຮຽນໄດ້ກິນອາຫານ ແລະກະຫຼຸດພົ້ນຈາກການປະລະຂອງນັກຮຽນເນາະ. ກະສຳລັບທີ່ວ່າເຮົາໄດ້ຮັບໂຄງການອາຫານທ່ຽງມານີ້ ນັກຮຽນເຮົາກໍຮູ້ສຶກວ່າມາໂຮງຮຽນປົກກະຕິເນາະ ເພາະວ່າເຂົາໄດ້ກິນອາຫານເນາະ ແລະເຂົາກໍບໍ່ໄດ້ກັບເມືອເຮືອນເມືອຊານອີກເນາະ ເຂົາກໍໄດ້ກິນອາຫານທີ່ວ່າຫຼາກຫຼາຍແດ່ເນາະ. ເຈົ້າ ກໍສົ່ງຜົນດີ ເພາະວ່າເວລານັກຮຽນມາຍາມເຊົ້າເນາະ ຜ່ານມາທີ່ໂດຍທີ່ເຮົາບໍ່ທັນມີອາຫານເນາະ ເຂົາຈະກັບເມືອ ແລະບາງຕອນແລງເຂົາກໍຈະບໍ່ມາໂຮງຮຽນເນາະ. ແຕ່ວ່າປັດຈຸບັນນີ້ກໍແມ່ນວ່າເຂົາໄດ້ກິນອາຫານ ແລະເຂົາກໍຈະຢູ່ໂຮງຮຽນ ແລະເຂົາກໍຈະໄດ້ຮຽນປົກກະຕິເນາະ. ອັນນີ້ແມ່ນຈຸດດີ. ສຳລັບການຮ່ວມມືຂອງພໍ່ແມ່ປະຊາຊົນຜ່ານມາກະປີທຳອິດເນາະ ກະມີຄວາມຫຍຸ້ງຍາກຫຼາຍເຕີບ ແຕ່ວ່າຮອດປັດຈຸບັນນີ້ ນາຍບ້ານເພິ່ນກະໄດ້ລະດົມ ແລະເຮົາກະໄດ້ໄປຝຶກມາ ແລະກະມາໄດ້ຖອດຖອນບົດຮຽນ ແລະມາເຜີຍແຜ່ເພິ່ນຮັບຮູ້ເນາະ ເພິ່ນກະເຂົ້າໃຈຫຼາຍຂຶ້ນ ແລະເພິ່ນກະມີຄວາມສົນໃຈ ແລະມີການຮ່ວມມືຫຼາຍເນາະ. ຈົນຮອດປັດຈຸບັນນີ້ກະແມ່ນວ່າມາແຕ່ງກິນກະເກືອບວ່າທຸກໆອາທິດ ແລະກະທຸກໆວັນເນາະ. ບາງມື້ກະ 3 ອາທິດຕໍ່ໜຶ່ງ 3 ວັນ ແລະກະບາງມື້ ບາງອາທິດກະແຕ່ລະຈຸຫັ້ນ ຄັນເພິ່ນບໍ່ຄາວຽກ ເພິ່ນຈະແຕ່ງຮອດມື້ 5 ວັນເລີຍເນາະ ສຳລັບການປຸງແຕ່ງ. ເຈົ້າເນາະ ສຳລັບວ່າການສະໜອງວັດຖຸດິບສະເພາະກະແມ່ນແມ່ຄົວເນາະ ເພາະວ່າເພິ່ນຈະແຕ່ງເປັນຈຸ ຈຸນັ້ນຈະໄດ້ຊ່ອຍເຫຼືອກັນໂດຍທີ່ວ່າເກັບເງິນເນາະ ໄປຊື້ວັດຖຸຢູ່ຕະຫຼາດມາອອກ ແລ້ວກໍມາເຮັດສູ່ນັກຮຽນກິນເນາະ ແບບນັ້ນ ເພິ່ນຈະບໍ່ໄດ້ເອົາເງິນມາໃຫ້ນາຍຄູເຮົາ. ພ້ອມນີ້ ທ່ານນາງ ສຸກສະໝອນ ອ້ວນພົງຈະເລີນ ໃຫ້ຮູ້ຕື່ມອີກວ່າ ນັບແຕ່ມີໂຄງການອາຫານທ່ຽງເຂົ້າມາຈັດຕັ້ງປະຕິບັດຢູ່ໂຮງຮຽນແຫ່ງນີ້ ເຫັນໄດ້ວ່ານັກຮຽນໄດ້ຮັບສານອາຫານຕາມສັດສ່ວນຂອງໂພຊະນາການ. ນອກນັ້ນຍັງເປັນການແບ່ງເບົາຄາບເຂົ້າ ຫຼື ອາຫານທ່ຽງຂອງຜູ້ປົກຄອງ, ເຮັດໃຫ້ເດັກນ້ອຍນັກຮຽນບໍ່ຈຳເປັນໄດ້ກັບບ້ານໃນຕອນທ່ຽງ. ຫ້ອງການໂຄສະນາອົບຮົມເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ສົມທົບກັບການຈັດຕັ້ງບ້ານຢູ່ໃນເຂດກຸ່ມ 2 ບ້ານຫ້ອມ ຈັດເຜີຍແຜ່ເອກະສານຂອງສອງວັນປະຫວັດສາດ ເນື່ອງໃນໂອກາດສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ຢູ່ທີ່ວັດບ້ານສະຫວ່າງ ວັນທີ 18 ທັນວາ ໂດຍການເຜີຍແຜ່ຂອງທ່ານ ບົວໄສ ລຸນນະວົງສາ ປະທານກວດກາພັກລັດເມືອງຫາດຊາຍຟອງ, ໂດຍມີພະນັກງານກໍ່ສ້າງຮາກຖານ, ການຈັດຕັ້ງບ້ານ ແລະ ຊາວໜຸ່ມນັກຮຽນເຍົາວະຊົນເຂົ້າຮ່ວມ. ໃນພິທີໄດ້ຍົກໃຫ້ເຫັນເຖິງຜົນງານພາລະກິດປະຕິວັດຂອງພັກປະຊາຊົນປະຕິວັດລາວ ທີ່ໄດ້ນຳພາການຕໍ່ສູ້ກູ້ຊາດ ຈົນໄດ້ຮັບໄຊຊະນະຢ່າງສົມບູນ, ໂດຍມີປະທານໄກສອນ ພົມວິຫານ ເປັນຜູ້ນຳພາ, ທັງເປັນການຫວນຄືນໄລຍະ 50 ປີທີ່ໄດ້ຮັບການປົດປ່ອຍ ເຊິ່ງປະເທດລາວໄດ້ຕົກຢູ່ພາຍໃຕ້ການປົກຄອງຂອງຈັກກະພັດຕ່າງຊາດ. ປະຊາຊົນລາວບັນດາເຜົ່າແມ່ນຖືກກົດຂີ່ຂູດຮີດຢ່າງໂຫດຮ້າຍປ່າເຖື່ອນ, ຈົນບໍ່ມີສິດເສລີພາບ ແລະ ສິດທິພື້ນຖານ. ລະບົບການບໍລິຫານແມ່ນຖືກຄວບຄຸມບັນຊາດ້ວຍຂ້າລາຊະການຂອງຕ່າງຊາດ ແລະ ຜູ້ມີອຳນາດຢູ່ແຕ່ລະທ້ອງຖິ່ນ. ເສດຖະກິດພົບຄວາມຫຍຸ້ງຍາກ, ການສຶກສາຍັງຖືກຈຳກັດ, ຊາວບ້ານສ່ວນໃຫຍ່ແມ່ນບໍ່ມີໂອກາດໄດ້ເຂົ້າໂຮງຮຽນ ແລະ ພື້ນຖານໂຄງລ່າງພາຍໃນປະເທດກໍຖືກສົງຄາມທຳລາຍຢ່າງໜັກໜ່ວງ, ເຮັດໃຫ້ປະຊາຊົນລາວມີຄວາມຄຽດແຄ້ນ ແລະ ຍົກລະດັບການຕໍ່ສູ້ຂອງມະຫາຊົນກວ້າງຂວາງອອກໃນທົ່ວປະເທດ ເພື່ອຕໍ່ຕ້ານກັບລັດທິຈັກກະພັດຜູ້ຮຸກຮານ, ຈົນໄດ້ຮັບໄຊຊະນະຢ່າງສະຫງ່າຜ່າເຜີຍ ແລະ ສະຖາປະນາເປັນສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 2 ທັນວາ 1975. ຜົນງານພາລະກິດດັ່ງກ່າວແມ່ນໄດ້ຖືກຈາລຶກໄວ້ໃນປະຫວັດສາດຂອງຊາດ, ກາຍເປັນມູນເຊື້ອແຫ່ງວີລະກຳທີ່ລ້ຳເລີດ ແລະ ນຳໄປສູ່ການປົກປັກຮັກສາ ແລະ ພັດທະນາປະເທດຊາດ ຈົນໄດ້ຮັບຜົນສຳເລັດຢ່າງຕໍ່ເນື່ອງໃນໄລຍະ 50 ປີຜ່ານມາ, ພາຍໃຕ້ການນຳພາຂອງພັກ, ເຮັດໃຫ້ໂສມໜ້າຂອງປະເທດມີການປ່ຽນແປງໃຫຍ່ຫຼວງຮອບດ້ານ, ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ຮັບການຍົກສູງຂຶ້ນ, ປະເທດຊາດມີສະຖຽນລະພາບທາງດ້ານການເມືອງໜັກແໜ້ນ, ແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບເຂັ້ມແຂງ, ການພັດທະນາເສດຖະກິດມີຜົນສຳເລັດຫຼາຍດ້ານ. ໃນວັນທີ 17 ທັນວາ 2025 ປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມພາກສ່ວນທີ່ກ່ຽວຂ້ອງໄດ້ສືບຕໍ່ເຄື່ອນໄຫວຢ້ຽມຢາມ ແລະ ຊຸກຍູ້ວຽກງານການຜະລິດກະສິກຳ ແລະ ອຸດສາຫະກຳປຸງແຕ່ງຢູ່ທີ່ແຂວງອຸດົມໄຊ. ທ່ານລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມຄະນະໄດ້ລົງເຄື່ອນໄຫວຢ້ຽມຢາມພື້ນທີ່ການຜະລິດຢູ່ເມືອງຫຼ້າ ໂດຍໄດ້ລົງເບິ່ງຕົວຈິງຂະບວນການປູກພືດລະດູແລ້ງຂອງປະຊາຊົນ ເປັນຕົ້ນແມ່ນການປູກພືດຖົ່ວເບີ, ປູກຢາສູບ ແລະ ພືດຜັກອື່ນໆຈຳນວນໜຶ່ງ. ໃນໂອກາດນີ້, ທ່ານລັດຖະມົນຕີໄດ້ກ່າວເນັ້ນໜັກເຖິງຄວາມສຳຄັນວຽກງານການສົ່ງເສີມການຜະລິດພືດລະດູແລ້ງ ວ່າການຜະລິດພືດລະດູແລ້ງມີຄວາມສຳຄັນຕໍ່ການພັດທະນາເສດຖະກິດຂັ້ນຮາກຖານ, ເປັນການນຳໃຊ້ທ່າແຮງຂອງດິນ, ນ້ຳ ແລະ ພາຍຫຼັງເກັບກ່ຽວເຂົ້ານາປີ ໃຫ້ເກີດຜົນປະໂຫຍດສູງສຸດ. ການປູກພືດອາຍຸສັ້ນແຕ່ໃຫ້ຜົນຜະລິດໄວ ບໍ່ພຽງແຕ່ຊ່ວຍສ້າງລາຍຮັບເພີ່ມ ແລະ ແກ້ໄຂຄວາມທຸກຍາກໃຫ້ແກ່ປະຊາຊົນ, ແຕ່ຍັງເປັນການຮັບປະກັນຄວາມໝັ້ນຄົງທາງດ້ານສະບຽງອາຫານ ແລະ ຜະລິດວັດຖຸດິບສະໜອງໃຫ້ແກ່ໂຮງງານອຸດສາຫະກຳພາຍໃນ ເພື່ອຫຼຸດຜ່ອນການນຳເຂົ້າຈາກຕ່າງປະເທດ. ຈາກນັ້ນ, ຄະນະກໍໄດ້ເດີນທາງຢ້ຽມຢາມໂຮງງານປຸງແຕ່ງໄມ້ຊວງໄຊ ເຊິ່ງຕັ້ງຢູ່ທີ່ບ້ານກໍນ້ອຍ ເມືອງໄຊ, ໂດຍປະລິນຍາເອກ ລິນຄຳ ດວງສະຫວັນ ພ້ອມຄະນະໄດ້ຢ້ຽມຊົມຂະບວນການຜະລິດພາຍໃນໂຮງງານ, ໂດຍສະເພາະແມ່ນສາຍການຜະລິດແປຮູບໄມ້ມາເປັນຜະລິດຕະພັນເຟີນີເຈີ ທີ່ມີຄວາມປານີດ ເຊັ່ນ ຕູ້ຕຽງ, ໂຕະອາຫານ ແລະ ເຄື່ອງໃຊ້ສອຍຕ່າງໆ. ໂອກາດນີ້, ທ່ານລັດຖະມົນຕີໄດ້ຍ້ອງຍໍຊົມເຊີຍ ແລະ ຊີ້ໃຫ້ເຫັນເຖິງຄວາມສຳຄັນຂອງການຫັນປ່ຽນຈາກການຂາຍໄມ້ທ່ອນມາເປັນການແປຮູບ ເປັນຜະລິດຕະພັນສຳເລັດຮູບ ແມ່ນຫົວໃຈສຳຄັນໃນການສ້າງມູນຄ່າເພີ່ມໃຫ້ແກ່ຊັບພະຍາກອນທຳມະຊາດ. ການຜະລິດເຟີນີເຈີບໍ່ພຽງແຕ່ເຮັດໃຫ້ເຮົາສາມາດຂາຍໄດ້ລາຄາສູງຂຶ້ນ ແລະ ນຳເງິນຕາເຂົ້າມາປະເທດເທົ່ານັ້ນ, ແຕ່ຍັງເປັນການສ້າງວຽກເຮັດງານທຳໃຫ້ແກ່ແຮງງານລາວ ແລະ ຍົກລະດັບສີມືຊ່າງໄມ້ຂອງລາວໃຫ້ກ້າວສູ່ມາດຕະຖານສາກົນ. ການເຄື່ອນໄຫວສະແດງໃຫ້ເຫັນເຖິງຄວາມເອົາໃຈໃສ່ຂອງກະຊວງກະສິກຳ ແລະ ສິ່ງແວດລ້ອມ ໃນການຊຸກຍູ້ການຜະລິດທີ່ເປັນມິດກັບສິ່ງແວດລ້ອມ, ຄວບຄູ່ໄປກັບການພັດທະນາເສດຖະກິດແບບຍືນຍົງ. ໃນຕອນທີ 4 ມີຊື່ວ່າ ບ້ານທີ່ໃຫ້ຄວາມສຳຄັນກັບການສຶກສາ, ເຊິ່ງຈະນຳສະເໜີກ່ຽວກັບການຕອບສະໜອງທີ່ໜ້າປະທັບໃຈ ແລະ ນຳພາໂດຍຊຸມຊົນ ເພື່ອແກ້ໄຂອັດຕາການເຂົ້າຮຽນທີ່ຫຼຸດລົງ ແລະ ສະແດງໃຫ້ເຫັນວ່າ ການຮ່ວມມືກັນຈະສາມາດຮັບປະກັນອະນາຄົດທີ່ດີກວ່າເກົ່າຂອງເດັກນ້ອຍໄດ້ແນວໃດ. ທ່ານນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາຂອງລາວ ໄດ້ໄປຢ້ຽມຢາມສະຖານທີ່ຖ່າຍທຳໃນມື້ທຳອິດເພື່ອສັງເກດການ ແລະ ໃຫ້ກຳລັງໃຈທີມງານຖ່າຍທຳ. ທ່ານໄດ້ຢັ້ງຢືນກ່ຽວກັບຄວາມສຳເລັດຂອງແຜນໂຄສະນາສົ່ງເສີມການສຶກສາ ເພື່ອປັບປ່ຽນທັດສະນະຄະຕິກ່ຽວກັບການສຶກສາ. ແຜນການໂຄສະນານີ້ແມ່ນເວົ້າກ່ຽວກັບການສ້າງວິໄສທັດຮ່ວມກັນ. ເມື່ອຊຸມຊົນເຫັນໄດ້ຄຸນຄ່າແກ່ການຮຽນ, ເດັກນ້ອຍຈະໄດ້ຮັບທັກສະທີ່ເຂົາເຈົ້າຕ້ອງການ ເພື່ອສ້າງຄວາມຈະເລີນຮຸ່ງເຮືອງ ແລະ ປະເທດຊາດຂອງພວກເຮົາກໍຈະມີຄວາມເຂັ້ມແຂງຂຶ້ນໄດ້. ດ້ວຍການສະແດງໃຫ້ເຫັນວ່າ ຄູສອນ, ຄອບຄົວ ແລະ ຊຸມຊົນ ຈະສາມາດເຮັດວຽກຮ່ວມກັນໄດ້ແນວໃດ ແລະ ພວກເຮົາຈະແນໃສ່ປັບປ່ຽນທັດສະນະຄະຕິ ແລະ ເຮັດໃຫ້ການສຶກສາເປັນບຸລິມະສິດຫຼັກສຳລັບທຸກຄອບຄົວໄດ້ແນວໃດ. ເລື່ອງລາວດັ່ງກ່າວຈະເປັນການຕິດຕາມເບິ່ງຕົວລະຄອນຫຼັກສາມຄົນ ທີ່ຊີວິດຂອງເຂົາເຈົ້າໄດ້ປ່ຽນແປງ ຍ້ອນໝູ່ບ້ານຂອງເຂົາເຈົ້າໄດ້ເລືອກທີ່ຈະໃຫ້ການສະໜັບສະໜູນດ້ານການສຶກສາ. ນາງດາວຈະຊ່ວຍວຽກເຮືອນແທນທີ່ຈະໄປໂຮງຮຽນ. ທ້າວພອນເອົາແຕ່ຫຼິ້ນ ແລະ ນາງເປີ້ນ ຜູ້ທີ່ມີຄວາມພິການທາງດ້ານຮ່າງກາຍ ບໍ່ໄດ້ລົງທະບຽນເຂົ້າຮຽນ. ນາຍບ້ານໄດ້ຈັດກອງປະຊຸມຮ່ວມກັບຊຸມຊົນ ເ ພື່ອຍົກໃຫ້ເຫັນເຖິງຜົນກະທົບໃນໄລຍະຍາວ ຈາກການທີ່ເດັກນ້ອຍບໍ່ໄດ້ເຂົ້າໂຮງຮຽນ. ຊຸມຊົນດັ່ງກ່າວໄດ້ແຈ້ງວ່າ ພໍ່ແມ່ຕ້ອງການສ້ອມແປງໂຮງຮຽນ, ຄູສອນໃຫ້ຄຳປຶກສາແກ່ຄອບຄົວ, ພໍ່ຊ່ວຍປົກປັກຮັກສາປຶ້ມແບບຮຽນ, ແມ່ເອົາລູກໄປເຂົ້າໂຮງຮຽນ ແລະ ພໍ່ເຖົ້າແມ່ເຖົ້າໃຫ້ການສະໜັບສະໜູນດ້ານການຮຽນຢູ່ເຮືອນ. ຫຼັງຈາກນັ້ນເລື່ອງລາວຈະກ້າວຂ້າມໄປ 20 ປີ ເພື່ອສະແດງໃຫ້ເຫັນກ່ຽວກັບຜົນຂອງການໄດ້ຮັບຈາກການໃຫ້ຄຳໝັ້ນສັນຍາດ້ານການຮຽນຮ່ວມກັນ. ດາວກັບຄືນໄປບ້ານໃນຖານະເປັນນັກສະຖາປະນິກ, ພອນກັບຄືນໄປບ້ານໃນຖານະເປັນພະຍາບານ ແລະ ເປີ້ນກັບໄປໃນຖານະເປັນຄູສອນ. ເປັນປະທານຂອງທ່ານ ແຫວນເພັດ ລັດດາວົງ ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມ, ມີຄະນະກຳມະການອະໄພຍະໂທດຂັ້ນແຂວງ ແລະ ນັກໂທດທີ່ໄດ້ຮັບອະໄພຍະໂທດ, ຫຼຸດຜ່ອນໂທດ ແລະ ອະໄພຍະໂທດປ່ອຍຕົວ, ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ສົມພອນ ທະລາພອນ ຮອງຫົວໜ້າອົງການໄອຍະການປະຊາຊົນແຂວງ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານອະໄພຍະໂທດຂອງແຂວງສາລະວັນ ປະຈຳປີ 2025 ເພື່ອເປັນການຄຳນັບຮັບຕ້ອນວັນສຳຄັນຂອງພັກຂອງຊາດຢ່າງເປັນຂະບວນຟົດຟື້ນ ແລະ ພ້ອມກັນສະເຫຼີມສະຫຼອງ ແລະ ຊົມເຊີຍສາມວັນປະຫວັດສາດ ຄື ວັນສ້າງຕັ້ງພັກປະຊາຊົນລາວ ຄົບຮອບ 70 ປີ, ວັນຊາດ 2 ທັນວາ ຄົບຮອບ 50 ປີ, ວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ ເພື່ອເປັນການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກລັດ. ໃນໄລຍະຜ່ານມາ, ລັດຖະບານໄດ້ໃຫ້ຄວາມໝາຍຄວາມສຳຄັນ, ເອົາໃຈໃສ່ໃນການຄົ້ນຄວ້າປະຕິບັດນະໂຍບາຍດ້ານມະນຸດສະທຳ, ກໍຄືການອະໄພຍະໂທດແກ່ນັກໂທດທີ່ມີຄວາມກ້າວໜ້າ, ສາມາດດັດສ້າງຕົນເອງດ້ວຍຄວາມບຸກບືນຫ້າວຫັນ, ຮູ້ສຶກກິນແໜງແຄງໃຈຕໍ່ການກະທຳຂອງຕົນເອງໃນໄລຍະທີ່ຜ່ານມາ ແລະ ສາມາດດັດສ້າງຕົນເອງໃຫ້ກາຍເປັນພົນລະເມືອງດີຂອງສັງຄົມ. ໃນປີ 2025 ຄະນະກຳມະການອະໄພຍະໂທດລະດັບແຂວງ ສາມາດສະເໜີການອະໄພຍະໂທດໃຫ້ແກ່ນັກໂທດທັງໝົດ 40 ຄົນ, ຍິງໜຶ່ງຄົນ. ໃນນັ້ນສະເໜີການອະໄພຍະໂທດຫຼຸດຜ່ອນໂທດ 34 ຄົນ, ຍິງໜຶ່ງຄົນ, ບໍ່ໄດ້ເງື່ອນໄຂຫຼຸດຜ່ອນໂທດໂຈະໜຶ່ງຄົນ, ສະເໜີການອະໄພຍະໂທດປ່ອຍຕົວຫົກຄົນ, ບໍ່ໄດ້ເງື່ອນໄຂປ່ອຍຕົວໂຈະໜຶ່ງຄົນ. ຄະນະກຳມະການອະໄພຍະໂທດລະດັບຊາດໄດ້ຄົ້ນຄວ້າຕົກລົງຕາມດຳລັດ ສະບັບເລກທີ 304/ປປທ ນະຄອນຫຼວງວຽງຈັນ ວັນທີ 20 ພະຈິກ 2025 ໄດ້ຕົກລົງອະໄພຍະໂທດຫຼຸດຜ່ອນໂທດ 33 ຄົນ, ຍິງໜຶ່ງຄົນ, ຖ້າທຽບໃສ່ການສະເໜີແມ່ນ 8.8 ສ່ວນຮ້ອຍ. ຄ່າປັບໃໝຈາກນັກໂທດທີ່ສະເໜີອະໄພຍະໂທດໄດ້ທັງໝົດ 37 ລ້ານກວ່າກີບ. ຈາກນັ້ນກໍໄດ້ມອບໃບຢັ້ງຢືນໃຫ້ແກ່ນັກໂທດທີ່ໄດ້ຮັບອະໄພຍະໂທດຫຼຸດຜ່ອນໂທດ ແລະ ປ່ອຍຕົວ. ໃຫ້ກຽດມອບໃບຢັ້ງຢືນຂອງທ່ານ ແຫວນເພັດ ລັດດາວົງ ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມ ແລະ ໃນຕອນທ້າຍກໍໄດ້ຮັບຟັງຄຳໂອ້ລົມຈາກທ່ານປະທານຕື່ມອີກ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 15 ທັນວາ 2025 ທີ່ສຸກສາລາລະຫາງໃຫຍ່ ເມືອງຂວາ ແຂວງຜົ້ງສາລີ, ໂດຍການເຂົ້າຮ່ວມຂອງທ່ານ ສົມນຶກ ໄຊຍະຈິດ ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ, ທ່ານນາງ ອຳໄພ ສຸລິພົນ ຫົວໜ້າຫ້ອງການສາທາລະນະສຸກເມືອງ, ທ່ານ ເກມນະຄອນ ໄຊຍະບົວພາ ຜູ້ບໍລິຫານອົງການແຄນານາຊາດປະຈຳແຂວງຜົ້ງສາລີ, ມີບັນດາຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ທ່ານນາງ ອຳໄພ ສຸລິພົນ ໄດ້ລາຍງານຫຍໍ້ກ່ຽວກັບການຈັດຕັ້ງປະຕິບັດໂຄງການກໍ່ສ້າງຕໍ່ເຕີມສຸກສາລາລະຫາງໃຫຍ່, ໂດຍທ່ານໄດ້ກ່າວວ່າ ສຸກສາລາຕັ້ງຢູ່ບ້ານລະຫາງໃຫຍ່, ກຸ່ມລະຫາງໃຫຍ່ທີ່ຂຶ້ນກັບຫ້ອງການສາທາລະນະສຸກເມືອງ. ສຸກສາລາປົກຄຸມດ້ວຍເກົ້າບ້ານເອກະລາດ ແລະ ມີໜຶ່ງບ້ານຂຶ້ນກັບ. ໃນໄລຍະຜ່ານມາ, ດ້ານພື້ນຖານໂຄງລ່າງການບໍລິການຍັງຄັບແຄບ, ບໍ່ໄດ້ມາດຕະຖານຂອງກະຊວງສາທາລະນະສຸກວາງອອກ, ໂດຍສະເພາະແມ່ນບໍ່ທັນອຳນວຍຄວາມສະດວກດ້ານສະຖານທີ່ບໍລິການຄົນເຈັບຕ່າງໆ, ບໍ່ວ່າຈະເປັນຫໍພັກພະນັກງານແພດ ແລະ ເຮືອນຄົວຂອງແພດ, ມາຮອດປັດຈຸບັນຍັງບໍ່ທັນຄົບຖ້ວນ. ປັດຈຸບັນໄດ້ມີໂຄງການປັບປຸງບັນດາພື້ນຖານໂຄງລ່າງສາທາລະນະສຸກຫຼາຍດ້ານ, ເວົ້າລວມເວົ້າສະເພາະ ໄດ້ມີໂຄງການເສີມສ້າງຄວາມສາມາດດ້ານການບໍລິການທີ່ມີຄຸນນະພາບເພື່ອແມ່, ເດັກເກີດໃໝ່ ແລະ ເດັກນ້ອຍທີ່ແຂວງຜົ້ງສາລີໄລຍະ 4 ກໍຄືອົງການແຄ ໄດ້ເຂົ້າມາກໍ່ສ້າງຕໍ່ເຕີມຫ້ອງໃຫ້ຄຳປຶກສາກຸ່ມໄວໜຸ່ມ ໃຫ້ສຸກສາລາລະຫາງໃຫຍ່ແມ່ນສຳເລັດ 100 ສ່ວນຮ້ອຍ. ຍັງຫຼາຍໆກິດຈະກຳທີ່ທາງໂຄງການໄດ້ຂັບເຄື່ອນວຽກງານສາທາລະນະສຸກ ເພື່ອຮອງຮັບພໍ່ແມ່ປະຊາຊົນພາຍໃນກຸ່ມ ກໍຄືເກົ້າບ້ານຢູ່ໃນເຂດປົກຄຸມໃນອະນາຄົດຕໍ່ໜ້າ. ຄາດວ່າຈະມີການເຂົ້າເຖິງການບໍລິການສາທາລະນະສຸກຫຼາຍຂຶ້ນ, ອຳນວຍຄວາມສະດວກໃຫ້ຜູ້ມາໃຊ້ບໍລິການສຸຂະພາບໃນກຸ່ມບ້ານດັ່ງກ່າວ ເພື່ອຫຼຸດຜ່ອນອັດຕາການເຈັບເປັນ, ຫຼຸດຜ່ອນການຕາຍຂອງແມ່ ແລະ ເດັກ, ເພື່ອເພີ່ມອັດຕາການເກີດລູກຢູ່ສະຖານທີ່ບໍລິການທີ່ມີແພດຊ່ວຍ. ແນໃສ່ດູແລສຸຂະພາບຂອງພໍ່ແມ່ປະຊາຊົນບັນດາເຜົ່າໃຫ້ແຂງແຮງ ແລະ ສາມາດຕອບສະໜອງໄດ້ທາງດ້ານບໍລິການສຸຂະພາບ ຮັບໃຊ້ຊຸມຊົນທົ່ວເຖິງ ແລະ ດີຂຶ້ນກວ່າເກົ່າ. ເວົ້າລວມເວົ້າສະເພາະ ແມ່ນສົ່ງເສີມໃຫ້ຄຳປຶກສາດ້ານສຸຂະພາບ, ສະເພາະກຸ່ມໄວໜຸ່ມ ໃຫ້ໄດ້ເຂົ້າເຖິງການບໍລິການສາທາລະນະສຸກທີ່ປອດໄພ ແລະ ມີຄຸນນະພາບ, ເພື່ອສາມາດແກ້ໄຂສຸກເສີນເວລາມີບັນຫາສຸຂະພາບຈິດໃຈ ຫຼື ການເຈັບເປັນຂອງກຸ່ມໄວໜຸ່ມ ແລະ ແມ່ຍິງແຕ່ງງານກ່ອນໄວ, ສາມາດເຂົ້າເຖິງແຫຼ່ງຂໍ້ມູນ ແລະ ການບໍລິການສິດທິທາງເພດ ແລະ ສຸຂະພາບຈະເລີນພັນ, ສາມາດໃຊ້ບໍລິການ ແລະ ຂໍຄຳປຶກສາຜ່ານວິຊາການ. ຄະນະນັກກິລາເປຕັງທີມຊາດລາວ ຊຸດຄວ້າສອງຫຼຽນຄຳ, ສອງຫຼຽນເງິນ ແລະ ຫົກຫຼຽນທອງ ໃນການເຂົ້າຮ່ວມແຂ່ງຂັນງານມະຫະກຳກິລາຊີເກມຄັ້ງທີ 33 ທີ່ປະເທດໄທເປັນເຈົ້າພາບ ໄດ້ເດີນທາງຮອດພູມລຳເນົາດ້ວຍຄວາມສະຫວັດດີພາບ ໃນຕອນບ່າຍຂອງວັນທີ 16 ທັນວານີ້ ທີ່ສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ ໂດຍໄດ້ຮັບການຕ້ອນຮັບຢ່າງອົບອຸ່ນຈາກປະລິນຍາເອກ ນາງ ດາລາວອນ ກິດຕະພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ວິລາວັນ ບຸນສຸກໄທ ຫົວໜ້າກົມກິລາມວນຊົນ ພະລະ ແລະ ສິລະປະສຶກສາ ແລະ ທ່ານ ຊົມພູ ພົງສາ ຮອງປະທານຄະນະກຳມະການໂອລິມປິກແຫ່ງຊາດລາວ ພ້ອມດ້ວຍຄະນະບໍລິຫານງານຄະນະກຳມະການໂອລິມປິກແຫ່ງຊາດລາວ, ຄອບຄົວ, ຍາດຕິພີ່ນ້ອງ, ໝູ່ເພື່ອນ ແລະ ສື່ມວນຊົນເຂົ້າຮ່ວມຢ່າງສົມກຽດ. ສຳລັບຜົນງານສອງຫຼຽນຄຳໄດ້ຈາກປະເພດດ່ຽວຍິງ ນາງ ໂບວິລັກ ເທບພະກັນ ແລະ ປະເພດທີມຊຸດຍິງສອງຊາຍໜຶ່ງ ກໍຄື ທ້າວ ບຸດຕາ ເນີດສະຫວາດ, ນາງນ້ອຍ ມະນີພອນ ແລະ ນາງ ມະນີວັນ ສຸລິວັນ. ນອກນັ້ນກໍຍັງສາມາດຍາດໄດ້ສອງຫຼຽນເງິນ ແລະ ຫົກຫຼຽນທອງອີກດ້ວຍ. ໂອກາດນີ້ ທ່ານ ສຸລິສິດ ຄຳວົງສາ ຫົວໜ້າຄູຝຶກ ໄດ້ໃຫ້ສຳພາດເຖິງຜົນງານທີ່ໜ້າພາກພູມໃຈຂອງຊາດລາວວ່າ. ສະບາຍດີ, ຂ້າພະເຈົ້າ ສຸລະສິດ ຄຳວົງສາ ໃນນາມຫົວໜ້າຄູຝຶກນັກກິລາເປຕັງທີມຊາດລາວ ຊຸດເຂົ້າຮ່ວມການແຂ່ງຂັນງານມະຫະກຳກິລາຊີເກມຄັ້ງທີ 33 ທີ່ປະເທດໄທໄດ້ຮັບກຽດເປັນເຈົ້າພາບ. ສຳລັບກິລາເປຕັງທີມຊາດລາວເຂົ້າຮ່ວມການແຂ່ງຂັນທັງໝົດ 11 ລາຍການ, ມີນັກກິລາທັງໝົດ 24 ຄົນ ເຂົ້າຮ່ວມຊິງໄຊ, ຊິງຫຼຽນຄຳທັງໝົດ 11 ລາຍການ. ຜົນການແຂ່ງຂັນແມ່ນສາມາດຍາດໄດ້ສອງຫຼຽນຄຳ, ສອງຫຼຽນເງິນ ແລະ ຫົກຫຼຽນທອງແດງ. ຈາກຜົນການເຂົ້າຮ່ວມການແຂ່ງຂັນທີ່ສາມາດຍາດໄດ້ຜົນສຳເລັດມາສູ່ປະເທດຊາດ ແລະ ບ້ານເກີດເມືອງນອນໃນຄັ້ງນີ້ ດ້ວຍຄວາມເອົາໃຈໃສ່ຂອງພາກລັດ ກໍຄືກະຊວງສຶກສາທິການ ແລະ ກິລາ ໃຫ້ການສະໜັບສະໜູນສົ່ງເສີມມາດ້ວຍດີຕະຫຼອດເນາະ. ນັກກິລາກໍມີການເອົາໃຈໃສ່ຂຸ້ນຂ້ຽວຝຶກຊ້ອມມາເປັນເວລາ 4 ເດືອນ ກ່ອນທີ່ຈະເຂົ້າຮ່ວມການແຂ່ງຂັນ, ເຊິ່ງຜ່ານຜ່າອຸປະສັກນານາປະການ ກ່ອນຈະມາປະສົບຜົນສຳເລັດໃນຄັ້ງນີ້ເຈົ້າ. ສຳລັບສອງຫຼຽນຄຳ, ສອງຫຼຽນເງິນ, ຫົກຫຼຽນທອງ ຖືວ່າສະຫະພັນເປຕັງຂອງພວກເຮົາບັນລຸເປົ້າໝາຍສູງສຸດເນາະ ທີ່ເຮົາໄດ້ຕັ້ງໄວ້ເນາະ. ເພື່ອສືບຕໍ່ພັດທະນາໃນການແຂ່ງຂັນໃນຄັ້ງໜ້າ ເຮົາຈະຕິດຕາມ ແລະ ໃຫ້ມີການເຄື່ອນໄຫວໂດຍຕະຫຼອດ ເພື່ອໃຫ້ນັກກິລາຂອງພວກເຮົາມີການພັດທະນາເປັນທ່າກ້າວເນາະ ເພື່ອຕໍ່ສູ້ກັບບັນດາເພື່ອນປະເທດໃກ້ຄຽງຂອງພວກເຮົາເນາະ ໃຫ້ທຽບເທົ່າເຈົ້າ. ພ້ອມນີ້ ຕົວແທນຂອງນັກກິລາເປຕັງທີມຊາດທີ່ຄວ້າໄດ້ຫຼຽນຄຳມາຝາກພີ່ນ້ອງຊາວລາວຢ່າງພາກພູມໃຈ ກໍໄດ້ໃຫ້ສຳພາດວ່າ. ໂດຍກ່ອນອື່ນກໍຂໍຂອບໃຈທັງກອງເຊຍທາງບ້ານເນາະ ທຸກໆຄົນເລີຍທີ່ສົ່ງກຳລັງໃຈໃຫ້ນັກກິລາເປຕັງທີມຊາດລາວເຮົາ ຈົນປະສົບຜົນສຳເລັດເນາະ ເນາະ ກໍສາມາດຍາດໄດ້ຫຼຽນຄຳມາໃຫ້ປະເທດຊາດເນາະ ໃນລາຍການດ່ຽວຍິງ ອີກລາຍການໜຶ່ງກໍຄືທີມຊຸດປະສົມ ສອງຍິງໜຶ່ງຊາຍ ທີ່ສາມາດຍາດໄດ້ຫຼຽນຄຳ. ຫຼຽນຄຳຊີເກມນີ້ເປັນຫຼຽນທີສອງສຳລັບຫຼຽນຄຳຂອງນ້ອງເອງ. ຫຼຽນແລກກໍຄືໃນປີ 2013 ທີ່ໄດ້ຫຼຽນຄຳເນາະ ຜ່ານມາ 12 ປີແລ້ວ. ປີນີ້ຖືວ່າເປັນປີທີ່ນ້ອງມີຄວາມບຸກບືນຫ້າວຫັນ ມີຄວາມຮູ້ສຶກຕື່ນຕັນໃຈເນາະ ທີ່ສາມາດສ້າງຜົນງານ ສາມາດຍາດໄດ້ຫຼຽນຄຳເນາະ ໃນລາຍການທີ່ນ້ອງເຮັດໄດ້ເຈົ້າ. ເຊິ່ງລາຍການນີ້ເປັນລາຍການດ່ຽວຍິງທີ່ນ້ອງ ຊິວ່າແລ້ວກໍຍາກເນາະ ຄ່ອນຂ້າງຍາກເລີຍ ເພາະວ່າມັນຈະເປັນລາຍການທີ່ນ້ອງບໍ່ຄ່ອຍຖະໜັດວ່າຊັ້ນຊະ ແຕ່ວ່າໃນຊຸດນີ້ນ້ອງມີຄວາມຕັ້ງໃຈສູງ. ເຈົ້າ ເຄັດລັບກໍຄືການຝຶກຊ້ອມເນາະ ຝຶກຊ້ອມໃຫ້ສະໝ່ຳສະເໝີ. ເຈົ້າ ກໍຮູ້ສຶກດີໃຈເນາະ ທີ່ວ່າຍາດໄດ້ຫຼຽນຄຳມາສູ່ປະເທດຊາດໃນຄັ້ງນີ້ ເພາະວ່າເປັນງານແລກໃນຊີເກມທີ່ນ້ອງໄດ້ຫຼຽນຄຳ ກໍຮູ້ສຶກດີໃຈຫຼາຍ. ນ້ອງເປັນຄົນອຸດົມໄຊເນາະ ແລ້ວກະມາຮຽນຢູ່ວຽງມາໄດ້ 7 ປີແລ້ວ ຮຽນຢູ່ສະຖາບັນກິລາກາຍະກຳຢູ່ສີເກີດ. ໂດຍ ປັດຈຸບັນນີ້ກໍຄືຮຽນຈົບແລ້ວ ຮຽນຈົບວິຊາຊີບແລ້ວ ຫາກະຈົບຫວ່າງເດືອນ 10 ເດືອນ 11 ນະເຈົ້າ. ໂດຍ ສາຂາ ສາຂາວິທະຍາສາດການຝຶກສອນກິລາ. ເປົ້າໝາຍກໍຄືຢາກໄດ້ເຂົ້າຕຳຫຼວດເນາະ. ໂດຍ ເຂົ້າຕຳຫຼວດ ແລ້ວກະໄດ້ເຂົ້າວຽກລັດຫຍັງຕ່າງໆນີ້ແຫຼະ. ໂດຍ ກໍຄືຢາກໃຫ້ພັດທະນາຕົວເອງໃຫ້ດີກວ່ານີ້ ເພາະວ່າມັນຍັງມີບາງເກມທີ່ວ່າຍັງຜິດພາດເນາະ ແລ້ວກະຢາກຊິພັດທະນາຕົນເອງໃຫ້ດີກວ່ານີ້ ແລ້ວກະ ເມື່ອເວົ້າເຖິງຢາພື້ນເມືອງລາວ ແມ່ນເປັນຢາທີ່ຖືກສືບທອດມາແຕ່ລຸ້ນປູ່ລຸ້ນຍ່າຕາຍາຍ ແຕ່ບັນພະບຸລຸດ ຈາກການໃຊ້ປິ່ນປົວຄົນໃນຄອບຄົວ, ຊຸມຊົນ ແລະ ພາຍໃນບ້ານຂອງປະຊາຊົນໃນເມື່ອກ່ອນ ຈົນຖືກແຜ່ຂະຫຍາຍອອກສູ່ສັງຄົມວົງກວ້າງ ຈົນກາຍມາເປັນຜະລິດຕະພັນຢາພື້ນເມືອງຢ່າງຈິງຈັງໃນປັດຈຸບັນ ແມ່ນມີຫຼາກຫຼາຍຜະລິດຕະພັນ ແລະ ມີໝໍຢາຈາກຫຼາກຫຼາຍຂົງເຂດ ແຕ່ເໜືອຮອດໃຕ້ ທີ່ສືບທອດຕາມຕຳລາ ແລະ ພ້ອມພຽງກັນຮັກສາສູດຢາພື້ນເມືອງໄວ້. ໃນນັ້ນກໍແມ່ນຢາພື້ນເມືອງລາວພາກໃຕ້ ເຊິ່ງເປັນຜະລິດຕະພັນຢາພື້ນເມືອງຊະນິດໜຶ່ງ ທີ່ໄດ້ຮັບການອະນຸລັກຮັກສາ ແລະ ສືບທອດຈົນມາເຖິງລູກຫຼານ ໄດ້ຜະລິດອອກມາຈຳໜ່າຍ ປິ່ນປົວປະຊາຊົນໃນສັງຄົມຈົນເຖິງປັດຈຸບັນ. ໜຶ່ງໃນນັ້ນກໍແມ່ນທ່ານ ຄຳພາ ຫຼ້າບຸນຫຼາຍ ໝໍຢາພື້ນເມືອງໄວໜຸ່ມ ທີ່ຜະລິດຢາພື້ນເມືອງພາຍໃຕ້ຊື່ ຢາພື້ນເມືອງລາວພາກໃຕ້ ກາພູເຂົາຄຳ ເຊິ່ງເພິ່ນໄດ້ໃຫ້ສຳພາດວ່າ ຢາພື້ນເມືອງຂອງເພິ່ນແມ່ນໄດ້ແຍກອອກມາຈາກຜະລິດຕະພັນຢາພື້ນເມືອງພາກໃຕ້ ທີ່ຮ່ວມເຮັດກັບໝູ່ເພື່ອນ ເນື່ອງມາຈາກຄວາມມັກຮັກ ແລະ ເຄີຍບວດຮຽນສຶກສາຢາພື້ນເມືອງຕາມຕຳລາ ຈຶ່ງເຮັດໃຫ້ສົນໃຈ ຢາກຈະເປັນໝໍຢາພື້ນເມືອງ ທີ່ນຳເອົາວັດຖຸດິບ ກໍຄືທຳມະຊາດທີ່ລາວເຮົາມີ ມາຕໍ່ຍອດກາຍເປັນຢາພື້ນເມືອງປິ່ນປົວຄົນລາວເຮົາເອງ. ປັດຈຸບັນແມ່ນຜະລິດຢາປິ່ນປົວພະຍາດຫຼາຍຊະນິດ, ແຕ່ທີ່ໄດ້ຮັບຄວາມນິຍົມ ແລະ ຕອບໂຈດສັງຄົມຫຼາຍກວ່າໝູ່ ແມ່ນຢາພື້ນເມືອງປິ່ນປົວໄຂ້ຫຼັງ ແລະ ໜິ່ວ. ສະບາຍດີເນາະ, ຂ້າພະເຈົ້າຊື່ ຄຳພາ ຫຼ້າບຸນຫຼາຍເນາະ, ເປັນເຈົ້າຂອງຜະລິດຕະພັນຢາພື້ນເມືອງລາວພາກໃຕ້ ກາພູເຂົາຄຳເນາະ. ເຊິ່ງເລີ່ມແລກ ທີ່ໄປທີ່ມາຂອງຢາພູເຂົາຄຳນີ້ແມ່ນ ແຕ່ກ່ອນລະແມ່ນເຮົາມັກຮັກໃນຢາພື້ນເມືອງຢູ່ແລ້ວເນາະ, ແລະກະຈຶ່ງໄດ້ມີໂອກາດເຂົ້າໄປບວດເນາະ, ໄປບວດແລະກະໄດ້ໄປສຶກສານຳຄູບາອາຈານທີ່ເພິ່ນເກັ່ງກ່ຽວກັບຢາພື້ນເມືອງຢູ່ແລ້ວເນາະ. ພໍດີເຮົາຮຽນຈົບເນາະ, ຮຽນຈົບແລ້ວເຮົາກະໄດ້ມາຜັນຂະຫຍາຍເນາະ, ມາຜັນຂະຫຍາຍເຮັດພື້ນເມືອງພາກໃຕ້ ອາຈານ ສີວິໄຊ ຫັ້ນເນາະ, ເພາະວ່າເຮົາກະໄດ້ເຊີນເພິ່ນມາເປັນພຣີເຊັນເຕີໃຫ້ໃນແບຣນເຮົາຫັ້ນເນາະ. ແຕ່ເນື່ອງວ່າເພິ່ນໄດ້ເຂົ້າບວດນຳພະພຸດທະສາສະໜາເນາະ, ເນື່ອງວ່າມັນຫຍຸ້ງຍາກຫຼາຍຢ່າງເນາະ, ກະເລີຍວ່າເຮົາກະໄດ້ຍົກແບຣນໂຕນັ້ນໄປເນາະ, ກະຈຶ່ງໄດ້ສ້າງໂຕນີ້ ແບຣນພູເຂົາຄຳຂຶ້ນມາ, ຈຶ່ງວ່າເກີດມີຢາພື້ນເມືອງລາວພາກໃຕ້ ກາພູເຂົາຄຳນີ້ເນາະ. ປັດຈຸບັນນີ້ເຮົາໄດ້ພັດທະນາຜັນຂະຫຍາຍມາແມ່ນມີ 16 ຊະນິດເນາະ. ໃນຫັ້ນມັນຈະມີທັງປົວໄຂ້ຫຼັງ, ສະກັດໜິ່ວເນາະ, ແລ້ວກະຢາດີກະເພາະເນາະ, ປົວປອດ, ແລ້ວກະຫົວໃຈ, ແລ້ວກະປົວໄທຣອຍເນາະ, ແລ້ວກະອື່ນໆຫຼາຍໆຢ່າງເນາະ ທີ່ເຮົາຜະລິດ. ຍ້ອນວ່າຄວາມຕ້ອງການຂອງລູກຄ້າເນາະ, ທາງສັງຄົມ ແຕ່ມັນຕອບໂຈດທີ່ເຮົາຜະລິດອອກມາ ແລະເຮົາຈຳໜ່າຍເນາະ, ຈຳໜ່າຍແລ້ວມັນມີຄວາມຕອບໂຈດທີ່ລູກຄ້າເອົາໄປກິນ ແລ້ວຖືວ່າມັນຖືກມັນດີເນາະ, ແລ້ວເພິ່ນກໍມາຊື້ຊ້ຳເລື້ອຍໆຫັ້ນນະ, ແລ້ວເຮົາກໍຈຶ່ງໄດ້ເຮັດອອກມາເລື້ອຍໆເຈົ້າ. ໂຕນີ້ແມ່ນເຮົາຈະເອົາທາງໃຕ້ ແລະ ທາງເໜືອ, ທາງແຂວງວຽງຈັນແດ່, ທາງໃຕ້ແດ່, ຫຼັກໆແລ້ວແມ່ນທາງໃຕ້ເນາະ ທີ່ເຮົາສ້າງຂຶ້ນມາເນາະ, ເພາະວ່າໂຕນີ້ແມ່ນເຮົາຈະໃຫ້ທາງປະຊາຊົນເປັນຜູ້ຫາໃຫ້ເຮົາເນາະ. ໂອ້ ໂຕນີ້ແມ່ນເຮົາສຶກສາ ແລ້ວກໍຊອກນຳຕຳລາທີ່ເຮົາຮຽນມານຳຄູບາອາຈານຫັ້ນເນາະເຈົ້າ. ແມ່ນ ແຕ່ວ່າໂຕຄືຢານີ້ແມ່ນເຮົາຈະບອກປະຊາຊົນວ່າ ຫາພືດແບບນີ້ແບບນີ້ໃຫ້ເຮົາແດ່. ປັດຈຸບັນນີ້ຜົນຕອບຮັບຖືວ່າດີຫຼາຍເນາະ, ເພາະວ່າເຮົາກໍຂາຍມາໄລຍະໜຶ່ງແລ້ວເນາະ, ຖືວ່າຜົນຕອບຮັບນີ້ລູກຄ້າກໍຊື້ຫຼາຍເນາະ ແລະ ຄວາມຕ້ອງການນີ້ກໍຫຼາຍເຈົ້າ. ຄືປັດຈຸບັນນີ້ເຮົາກໍໄດ້ຂະຫຍາຍທຸລະກິດ ອັນນັ້ນ ຕົວແທນຈຳໜ່າຍ ຖືວ່າທົ່ວປະເທດເນາະ ເຈົ້າເນາະ. ເຈົ້າ ແມ່ນແຫຼະ ຄືປັດຈຸບັນນີ້ສັງຄົມໃຫ້ຄວາມສົນໃຈພື້ນເມືອງນີ້ຖືວ່າຫຼາຍເນາະ ໃນປັດຈຸບັນນີ້. ສຳລັບພື້ນເມືອງອັນຂອງເຮົາເນາະ ຖ້າວ່າລູກຄ້າອັນດັບໜຶ່ງທີ່ເຂົາຄິດເຖິງເລີຍກໍຄືສະກັດໜິ້ວ ແລະກະປົວໄທຣອຍ ຫົວໃຈ ເຈົ້າ ໃນສາມຢ່າງຖືວ່າເດັ່ນຂອງໝູ່ຂອງເຮົາເນາະ. ແມ່ນເຮົາເຮັດສົ່ງສະເພາະພາຍໃນ ເຈົ້າ ຍັງບໍ່ທັນຕີອອກຕ່າງປະເທດເທື່ອ ເຈົ້າ. ສຳລັບລູກຄ້າທີ່ວ່າສົນໃຈເນາະ ສາມາດຕິດຕໍ່ທາງຕົວແທນຈຳໜ່າຍເຮົາທົ່ວປະເທດເນາະ ແລະ ຫຼື ໂທເຂົ້າມາເບີຂ້າພະເຈົ້າກໍໄດ້ເນາະ 22497898 ເນາະ ເຈົ້າ. ສຳລັບຢາພື້ນເມືອງລາວພາກໃຕ້ ກາວພູເຂົາຄຳ ຖືວ່າເປັນຢາພື້ນເມືອງລາວຊະນິດໜຶ່ງທີ່ຄວນສົ່ງເສີມ ແລະ ພັດທະນາຕໍ່ຍອດ ໃຫ້ມີການຄົ້ນຄິດຫຼາກຫຼາຍຜະລິດຕະພັນຂຶ້ນຕື່ມ. ເຖິງແມ່ນວ່າຈະເປັນໝໍຢາໄວໜຸ່ມ, ແຕ່ມີຄວາມຕັ້ງໃຈ. ປັດຈຸບັນມີໂຮງງານຜະລິດທີ່ຖືກຕ້ອງ, ມີທີມງານຈຳນວນຫຼາຍ, ລວມໄປເຖິງມີສາຂາຈຳໜ່າຍຢູ່ແຕ່ລະແຂວງ ແລະ ທີ່ສຳຄັນ ແມ່ນຢູ່ພາຍໃຕ້ການຄຸ້ມຄອງຂອງສະມາຄົມອະນຸລັກຢາພື້ນເມືອງລາວ ຂອງກະຊວງສາທາລະນະສຸກ. ຖ້າຫາກປະຊາຊົນທ່ານໃດສົນໃຈຢາກຈະໄດ້ຢາພື້ນເມືອງຂອງເພິ່ນໄປທົດລອງກິນ ກໍສາມາດເຂົ້າໄປເບິ່ງໄດ້ຕາມເພຈເຟສບຸກ ຢາພື້ນເມືອງລາວພາກໃຕ້ ກາພູເຂົາຄຳ. ປີ 2025 ຫາເດືອນເມສາປີ 2026 ແລະ ສະແດງໃຫ້ເຫັນເຖິງການຮ່ວມມືກັນຢ່າງຕໍ່ເນື່ອງ ລະຫວ່າງອົງການຈັດຕັ້ງທັງສອງຝ່າຍ, ໂດຍມີເປົ້າໝາຍເພື່ອສ້າງຄວາມເຂັ້ມແຂງໃຫ້ແກ່ວຽກງານປຸກລະດົມຂົນຂວາຍບໍລິຈາກເລືອດເຄື່ອນທີ່ ແລະ ຮັບປະກັນການສະໜອງເລືອດທີ່ປອດໄພ, ພຽງພໍ ແລະ ທັນເວລາ. ອຸປະກອນດັ່ງກ່າວປະກອບມີລົດຕູ້ອອກຮັບບໍລິຈາກເລືອດເຄື່ອນທີ່ ຍີ່ຫໍ້ຮຸນໄດໂຊລາຕີ ທີ່ມີອຸປະກອນຄົບຊຸດໜຶ່ງຄັນ, ຕຽງສຳລັບຮັບບໍລິຈາກເລືອດຈຳນວນ 40 ໜ່ວຍ ແລະ ຊິງຊັງຖົງເລືອດສີ່ໜ່ວຍ, ລວມມູນຄ່າເປັນ 104,287 ໂດລາສະຫະລັດ, ເຊິ່ງຈະຊ່ວຍສະໜັບສະໜູນສະຖາບັນເລືອດແຫ່ງຊາດ ແລະ ສູນເລືອດແຂວງ ໃນການຂະຫຍາຍການບໍລິການຮັບບໍລິຈາກເລືອດໃນຂອບເຂດທົ່ວປະເທດ. ໃນໂອກາດດັ່ງກ່າວ, ດຣ. ຈັນທະລາ ສຸກສາຄອນ, ຫົວໜ້າສະຖາບັນເລືອດແຫ່ງຊາດ, ອົງການກາແດງແຫ່ງຊາດລາວ ໄດ້ກ່າວເນັ້ນໃຫ້ເຫັນເຖິງຄວາມສຳຄັນຂອງການສະໜັບສະໜູນໃນຄັ້ງນີ້ ໃນການສ້າງຄວາມເຂັ້ມແຂງໃຫ້ແກ່ການເຄື່ອນໄຫວວຽກງານເລືອດ, ພາຫະນະ ແລະ ອຸປະກອນທີ່ໄດ້ຮັບໃໝ່ນີ້ ຈະຊ່ວຍເພີ່ມຂີດຄວາມສາມາດຂອງສະຖາບັນເລືອດແຫ່ງຊາດ ໃນການອອກຮັບບໍລິຈາກເລືອດເຄື່ອນທີ່ໄດ້ຢ່າງມີປະສິດທິພາບຫຼາຍຂຶ້ນ, ເຂົ້າເຖິງຊຸມຊົນໃນວົງກວ້າງຂຶ້ນກວ່າເກົ່າ, ປັບປຸງປະສົບການຂອງຜູ້ບໍລິຈາກເລືອດ ແລະ ຮັບປະກັນການສະໜອງເລືອດທີ່ປອດໄພ, ພຽງພໍ ແລະ ທັນເວລາໃຫ້ແກ່ຄົນເຈັບ ຜູ້ທີ່ຕ້ອງການໃຊ້ເລືອດພາຍໃນຂອບເຂດທົ່ວປະເທດ. ດຣ. ວອນ ໂຊຍອງ ຫົວໜ້າສູນເລືອດແຫ່ງຊາດ ອົງການກາແດງສາທາລະນະລັດເກົາຫຼີ ໄດ້ຢືນຢັນເຖິງຄວາມມຸ່ງໝັ້ນຂອງສູນເລືອດແຫ່ງຊາດ ອົງການກາແດງເກົາຫຼີ ຕໍ່ການຮ່ວມມືກັນລະຫວ່າງອົງການຈັດຕັ້ງທັງສອງຝ່າຍ, ກໍຄືຮ່ວມກັບອົງການກາແດງແຫ່ງຊາດລາວ ໄດ້ເນັ້ນໃຫ້ເຫັນເຖິງການຮ່ວມມືທາງດ້ານວິຊາການຢ່າງຕໍ່ເນື່ອງ, ການແລກປ່ຽນບົດຮຽນທາງດ້ານວິຊາສະເພາະ, ການຝຶກອົບຮົມຖືກເປົ້າໝາຍ ແລະ ການສະໜັບສະໜູນດ້ານການສ້າງຂີດຄວາມສາມາດທີ່ມີຄວາມຍືນຍົງ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ວຽກງານປຸກລະດົມຂົນຂວາຍບໍລິຈາກເລືອດ ແລະ ສະໜອງເລືອດປອດໄພ ໃຫ້ນັບມື້ນັບມີຄວາມເຂັ້ມແຂງຫຼາຍຂຶ້ນ. ພິທີມອບຫຼຽນກິລາປະເພດດັ່ງກ່າວໄດ້ມີຂຶ້ນໃນຕອນແລງຂອງມື້ວັນທີ 16 ທັນວາ ປີ 2025 ຢູ່ທີ່ສະໂມສອນໃຫຍ່ມະຫາວິທະຍາໄລແຫ່ງຊາດ, ໂດຍໃຫ້ກຽດເຂົ້າຮ່ວມ ແລະ ມອບລາງວັນຂອງທ່ານນາງ ຂັນທະລີ ສິລິພົງພັນ ປະທານຄະນະກຳມະການພາຣາເກມປິກແຫ່ງຊາດລາວ, ທັງເປັນຜູ້ຊີ້ນຳກຳມະການພິທີເປີດ, ປິດ ແລະ ໂຄສະນາປະຊາສຳພັນ, ທ່ານ ວິລະວັນ ບຸນສຸກໄທ ຫົວໜ້າກົມກິລາມວນຊົນ, ພະລະ ແລະ ສິລະປະສຶກສາ ກະຊວງສຶກສາທິການ ແລະ ກິລາ, ຮອງປະທານເລຂາທິການຄະນະກຳມະການພາຣາເກມປິກແຫ່ງຊາດລາວ, ທັງເປັນຫົວໜ້າກຳມະການເຕັກນິກຈັດການແຂ່ງຂັນ, ທ່ານ ລັດຖະໄຊ ອິນທະວົງ ຮອງຫົວໜ້າກົມກິລາມວນຊົນ, ພະລະ ແລະ ສິລະປະສຶກສາ ກະຊວງສຶກສາທິການ ແລະ ກິລາ, ຫົວໜ້າກຳມະການພິທີເປີດ, ປິດ ແລະ ໂຄສະນາປະຊາສຳພັນ ແລະ ທ່ານ ພອນ ພົມມະຈັນ ປະທານສະຫະພັນກິລາຟັນດາບແຫ່ງຊາດລາວ, ມີບັນດາຜູ້ຕາງໜ້າຈາກພະແນກສຶກສາທິການ ແລະ ກິລານະຄອນຫຼວງ, ແຂວງ, ຄູຝຶກ, ພ້ອມດ້ວຍຄະນະຮັບຜິດຊອບທີ່ກ່ຽວຂ້ອງເຂົ້າຮ່ວມ. ການແຂ່ງຂັນກິລາຟັນດາບໃນງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ທີ່ນະຄອນຫຼວງວຽງຈັນຮັບກຽດເປັນເຈົ້າພາບ ໄດ້ດຳເນີນການແຂ່ງຂັນລະຫວ່າງວັນທີ 15 ຫາ 16 ທັນວາ ປີ 2025 ຢູ່ທີ່ສະໂມສອນໃຫຍ່ມະຫາວິທະຍາໄລແຫ່ງຊາດ. ມີນັກກິລາຈາກຫ້າພາກສ່ວນເຂົ້າຮ່ວມຄື ແຂວ ວງວຽງຈັນ, ບໍລິຄຳໄຊ, ສະຫວັນນະເຂດ, ຫຼວງພະບາງ ແລະ ນະຄອນຫຼວງວຽງຈັນເຈົ້າພາບ. ນັກກິລາເຂົ້າຮ່ວມທັງໝົດມີແປດຄົນ, ຍິງສາມຄົນ, ແບ່ງອອກເປັນສອງປະເພດຄື ດາບເອເປຊາຍຍິງ ຄລາສ A ແລະ B ແລະ ດາບເຊເບີຊາຍຍິງ ຄລາສ A ແລະ B, ມີຊິງໄຊຫົກຫຼຽນຄຳ, ຫົກຫຼຽນເງິນ ແລະ ຫົກຫຼຽນທອງ. ຜ່ານການແຂ່ງຂັນເປັນເວລາ 2 ວັນ, ຜົນປາກົດວ່າທັບນັກກິລາຟັນດາບຈາກແຂວງສະຫວັນນະເຂດ ສ້າງຜົນງານໄດ້ຢ່າງໂດດເດັ່ນ, ສາມາດຍາດໄດ້ສາມຫຼຽນຄຳ, ສອງຫຼຽນເງິນ ແລະ ສອງຫຼຽນທອງ, ລວມເປັນເຈັດຫຼຽນ ຄອງເຈົ້າຫຼຽນຄຳ. ສ່ວນອັນດັບທີສອງ ແຂວງບໍລິຄຳໄຊ ຍາດໄດ້ສອງຫຼຽນຄຳ, ໜຶ່ງຫຼຽນເງິນ ແລະ ສອງຫຼຽນທອງ, ລວມເປັນຫ້າຫຼຽນ. ທີສາມ ນະຄອນຫຼວງວຽງຈັນ ຍາດໄດ້ໜຶ່ງຫຼຽນຄຳ, ໜຶ່ງຫຼຽນເງິນ ແລະ ສອງຫຼຽນທອງ, ລວມສີ່ຫຼຽນ. ທີສີ່ ແຂວງຫຼວງພະບາງ ຍາດໄດ້ໜຶ່ງຫຼຽນເງິນ ແລະ ອັນດັບທີຫ້າ ແຂວງວຽງຈັນ ຍາດໄດ້ໜຶ່ງຫຼຽນທອງ. ເຈົ້າທ່ານຜູ້ຊົມ ແລະ ເຈົ້າ ປິດທ້າຍການລາຍງານຂ່າວເດັ່ນປະຈຳອາທິດໃນວັນນີ້ ຈະນຳທ່ານຜູ້ຊົມມາຕິດຕາມຮັບຊົມນະຄອນຫຼວງວຽງຈັນຄອງເຈົ້າຫຼຽນຄຳ ສຳລັບກິລາດອກປີກໄກ່ຄົນພິການໃນງານນະຄອນຫຼວງວຽງຈັນພາຣາເກມ 2025. ພິທີປິດການແຂ່ງຂັນ ແລະ ມອບຫຼຽນລາງວັນກິລາດອກປີກໄກ່ຄົນພິການໃນງານນະຄອນຫຼວງວຽງຈັນພາຣາເກມຄັ້ງທີ 4 ປີ 2025 ຈັດຂຶ້ນໃນມື້ວັນທີ 17 ທັນວານີ້ ຢູ່ທີ່ເດີ່ນກິລາໃນຮົ່ມໂອລິມປິກປາເຊຍ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານນາງ ຂັນທະລີ ສິລິພົງພັນ ປະທານຄະນະກຳມະການພາຣາແລມປິກແຫ່ງຊາດລາວ, ທ່ານນາງ ຈິນດາ ພົນເຕຊາ ຮອງສະຫະພັນກິລາດອກປີກໄກ່ແຫ່ງຊາດລາວ, ຮອງຫົວໜ້າພະແນກສຶກສາທິການ ແລະ ກິລາບັນດາແຂວງ, ຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມ. ການແຂ່ງຂັນກິລາດອກປີກໄກ່ໃນງານມະຫະກຳກິລາຄົນພິການແຫ່ງຊາດລາວຄັ້ງທີ 4 ຫຼື ນະຄອນຫຼວງວຽງຈັນພາຣາເກມ 2025 ມີສີ່ລາຍການປະກອບມີຄື ປະເພດດ່ຽວຊາຍ, ປະເພດດ່ຽວຍິງ, ປະເພດຄູ່ຊາຍ ແລະ ປະເພດຄູ່ຍິງ. ມີການຊິງຫຼຽນຄຳ, ຫຼຽນເງິນ ແລະ ຫຼຽນທອງທັງໝົດ 20 ຫຼຽນ. ໃນນັ້ນມີຫົກພາກສ່ວນເຂົ້າຮ່ວມຄື ເຈົ້າພາບນະຄອນຫຼວງວຽງຈັນ, ແຂວງສະຫວັນນະເຂດ, ຄຳມ່ວນ, ອຸດົມໄຊ, ບໍ່ແກ້ວ ແລະ ຫຼວງພະບາງ. ຜ່ານການແຂ່ງຂັນເປັນເວລາ 3 ວັນ ລະຫວ່າງວັນທີ 15 ຫາ 17 ທັນວາ ສາມາດສະຫຼຸບຜົນຫຼຽນລາງວັນຄື ອັນດັບທີ 1 ຫຼື ເຈົ້າຫຼຽນຄຳກິລາດອກປີກໄກ່ຄົນພິການໃນງານຄັ້ງນີ້ ແມ່ນຕົກເປັນຂອງນະຄອນຫຼວງວຽງຈັນ, ສາມາດຍາດໄດ້ຫ້າຫຼຽນຄຳ, ສອງຫຼຽນເງິນ, ສອງຫຼຽນທອງ, ລວມເປັນເກົ້າຫຼຽນ. ໃນນີ້ ຫຼຽນຄຳແມ່ນໄດ້ຈາກປະເພດດ່ຽວຊາຍ, ດ່ຽວຍິງ, ປະເພດດ່ຽວ BTL 3, ປະເພດຄູ່ຍິງ ແລະ ປະເພດຄູ່ຊາຍ. ອັນດັບທີສອງແມ່ນນັກກິລາຈາກແຂວງສະຫວັນນະເຂດ ຍາດໄດ້ສາມຫຼຽນຄຳ. ອັນດັບທີສາມແມ່ນແຂວງຄຳມ່ວນ ຍາດໄດ້ສອງຫຼຽນເງິນ, ໜຶ່ງຫຼຽນທອງ, ລວມສາມຫຼຽນ. ອັນດັບທີສີ່ແມ່ນແຂວງບໍ່ແກ້ວ ຍາດໄດ້ສອງຫຼຽນເງິນ. ອັນດັບທີຫ້າ ແຂວງຫຼວງພະບາງ ແລະ ແຂວງອຸດົມໄຊ ຍາດໄດ້ແຂວງລະໜຶ່ງຫຼຽນເງິນ.